ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ກ່ອນອື່ນຂໍນອບນ້ອມຕໍ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ອັນເປັນທີ່ເພິ່ງສັກສິດສູງສຸດຂອງຊາວພຸດເຮົາທັງຫຼາຍ. ຂໍນ້ອມລະນຶກເຖິງຄຸນພໍ່ແມ່ຄູບາອາຈານ ນັກປາດບັນດິດທັງຫຼາຍ. ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມ ຜູ້ກຳລັງຮັບຟັງລາຍການສະຕິມາປັນຍາເກີດຢູ່ໃນຂະນະນີ້. ມື້ນີ້ກໍໄດ້ມາພົບກັບອອກຕົນຍາດໂຍມ ເຊິ່ງເປັນມື້ຂຶ້ນ 3 ຄ່ຳ ເດືອນ 5 ປີ ພ.ສ. 2556 ກົງກັບວັນທີ 2 ເມສາ 2014 ກະຈະໄດ້ນຳເອົາເນາະ ຫຼັກທຳຄຳສັ່ງສອນມາຝາກອອກຕົນຍາດໂຍມ ເຊິ່ງໄດ້ມາພໍ້ອອກຕົນຍາດໂຍມໃນມື້ນີ້ກໍເປັນຕອນເຊົ້າ ອາກາດກຳລັງແຈ່ມໃສດີເນາະ ໃນຊ່ວງເຊົ້າໆ ກໍບໍ່ຮ້ອນບໍ່ໜາວປານໃດ. ກໍຊິຂໍນ້ອມນຳເອົາຄຳຂອງອົງສຳມາສຳພຸດທະເຈົ້າເນາະ ມາກ່າວຂຶ້ນຂ້າງຕົ້ນກ່ອນ ນີ້ຈະວ່າເປັນຄາຖາກໍໄດ້ເນາະ ມີຢູ່ວ່າ ອິມັດສະມິງ ສະຕິ ອິທັງ ໂຫຕິ ເປັນຄວາມລາວເຮົາວ່າ ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ. ອິມັດສຸປາທາ ອິທັງ ອຸປັດສະຕິ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ອິມັດສະມິງ ອະສະຕິ ອິທັງ ນະ ໂຫຕິ ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ. ອິມັດສະ ນິໂຣທາ ອິທັງ ນິລຸດສະຕິ ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ອັນນີ້ເປັນຄາຖາແບບຄຳເວົ້າແບບສັ້ນໆ ແຕ່ວ່າມີຄວາມໝາຍອັນເລິກເຊິ່ງເນາະ ສຳລັບອອກຕົນຍາດໂຍມ. ຊັ້ນກະຊິໄດ້ຂໍນິມົນພະອາຈານທະວີໄຊເພິ່ນນະ ໄດ້ກ່າວໃຫ້ຄຳອະທິບາຍຕໍ່ໄປເນາະ. ຂໍຈະເລີນພອນຍາດໂຍມທັງຫຼາຍເນາະ ຄືດັ່ງພະອາຈານເພິ່ນເລີຍໄດ້ກ່າວຫຼັກທຳທີ່ເປັນຂອງພະສາສະດາໄປ ເອີ້ນວ່າກົດຂອງອິດຖະປັດຈະຍະຕາ. ຖ້າເວົ້າເຖິງກົດຂອງອິດຖະປັດຈະຍະຕາ ກໍຄື ກໍເໝືອນກັບວ່າເວົ້າເຖິງກົດປະຕິດຈະສະມຸບບາດ ຄືສິ່ງອາໄສກັນເກີດຂຶ້ນ ອາໄສກັນແລະກັນເກີດຂຶ້ນຕາມເຫດຕາມປັດໄຈ. ແມ່ນຫຍັງ ເມື່ອສິ່ງນີ້ມີ ສິ່ງນີ້ຈັ່ງມີ ເພາະຄວາມເກີດຂຶ້ນຂອງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ ເມື່ອສິ່ງນີ້ບໍ່ມີ ສິ່ງນີ້ກໍບໍ່ມີ ເພາະຄວາມຈາງຄາຍດັບໄປຂອງສິ່ງນີ້ ສິ່ງນີ້ຈະດັບໄປ. ນັ້ນພະສາສະດາເຮົາເພິ່ນກໍເລີຍຍົກເອົາປະຕິດຈະສະມຸບບາດ ເອົາສາຍໃດສາຍໜຶ່ງຂຶ້ນມາເບິ່ງກໍໄດ້. ເຮົາເວົ້າກັນເພື່ອງ່າຍໆ ຄືສ່ວນຫຼາຍກໍເອົາເລື່ອງຂອງຜັດສະນັ້ນເອງ. ເພາະເມື່ອມີຜັດສະເປັນປັດໄຈ ເອີ້ນວ່າຈຶ່ງເກີດເວທະນາ. ຄືນັ້ນແຫຼະ ເມື່ອສິ່ງນີ້ມີ ສິ່ງນີ້ຈັ່ງມີ ກໍຄືວ່າ ເພາະການເກີດຂຶ້ນຂອງຜັດສະ ກໍຄືການເກີດຂຶ້ນຂອງເວທະນາ. ເມື່ອສິ່ງນີ້ບໍ່ມີ ສິ່ງນີ້ກໍບໍ່ມີ ເພາະຄວາມຈາງຄາຍດັບໄປຂອງຜັດສະ ກໍຄືຄວາມຈາງຄາຍດັບໄປຂອງເວທະນາ. ເພາະການເກີດຂຶ້ນຂອງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ ກໍເພາະການເກີດຂຶ້ນຂອງຜັດສະ ກໍມີການເກີດຂຶ້ນຂອງເວທະນາ. ເພາະຄວາມຈາງຄາຍດັບໄປຂອງສິ່ງນີ້ ສິ່ງນີ້ຈຶ່ງດັບໄປ ກໍເພາະ ເອີ້ນວ່າ ເພາະຄວາມຈາງຄາຍຂອງຜັດສະນັ້ນເອງ ກໍຄືຄວາມຈາງຄາຍດັບໄປຂອງເວທະນາ. ອັນນີ້ພຸດທະອົງເພິ່ນໃຊ້ຫຼັກອິດຖະປັດຈະຍະຕາ ແມ່ນບໍ່? ກົດທຳມະຊາດທີ່ເປັນໄປຕາມເຫດຕາມປັດໄຈ ເພື່ອໃຫ້ເຮົານັ້ນຢູ່ໃນກົດຂອງທຳມະຊາດນີ້ຢ່າງຖືກຕ້ອງຫັ້ນນະ. ຖ້າເຂົ້າໃຈກົດຂອງທຳມະຊາດອັນນີ້ແລ້ວ ກໍຖືວ່າສັດໂລກຜູ້ນັ້ນກໍຈະເອີ້ນວ່າເປັນຜູ້ມີດວງຕາເຫັນທຳຂຶ້ນໄປ ແຕ່ໂສດາບັນຂຶ້ນໄປຈົນເຖິງ ສະກິທາຄາ ອະນາຄາ ອະລະຫັນ ກໍເຂົ້າໃຈກົດທຳມະຊາດອັນນີ້ ແລ້ວກໍລະກົດທຳມະຊາດອັນນີ້ໄດ້ ຄືລະນັນທິ ຄືຄວາມເພີດເພີນ ຄືລະປະຕິດຈະສະມຸບາດ. ການເກີດຂຶ້ນຂອງນັນທິ ກໍຄືການເກີດຂຶ້ນຂອງປະຕິດຈະສະມຸບາດຄືກັນ. ສະນັ້ນ ພຸດທະອົງເພິ່ນຈະໃຫ້ເຮົານັ້ນຢູ່ຢ່າງເຂົ້າໃຈຕາມຫຼັກທຳ ຕາມກົດຂອງທຳມະຊາດນັ້ນເອງ ຄືກົດຂອງອິດຖະປັດຈະຍະຕາກໍດີ ຫຼື ປະຕິດຈະສະມຸບາດ ແຫ່ງການຢູ່ຢ່າງມີເພື່ອນສອງ ນີ້ກໍມີ ຫຼືວ່າໃນການຢູ່ເໝືອນຢູ່ຄົນດຽວຫັ້ນນະ ກໍມີເໝືອນກັນ. ຕົວນີ້ ຢ່າງມີເພື່ອນສອງຢ່າງໃດນີ້ ທີ່ພະຜູ້ມີພະພາກເຈົ້າເພິ່ນໄດ້ຕັດຕໍ່ພະເມຂະສາລະວ່າ ໄດ້ທູນຖາມພະຜູ້ມີພະພາກເຈົ້າວ່າ ຂ້າແດ່ພະອົງຜູ້ຈະເລີນ ໂດຍເຫດມີພຽງອັນໃດນໍ ພິກຂຸຈຶ່ງຊື່ວ່າເປັນຜູ້ມີການຢູ່ຢ່າງເປັນເພື່ອນສອງ ຂ້ານ້ອຍ. ພະຜູ້ມີພະພາກເຈົ້າເພິ່ນກໍໄດ້ຕັດຕໍ່ເມຂະສາລະວ່າ ຮູບທັງຫຼາຍ ອັນຈະຕ້ອງເຫັນໄດ້ດ້ວຍຈັກຂຸ ຫຼືຕາ ເປັນຮູບທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ເປັນຮູບໜ້າຮັກ ເປັນທີ່ເຂົ້າໄປຕັ້ງອາໄສຢູ່ແຫ່ງຄວາມໃຄ່ ເປັນທີ່ຕັ້ງແຫ່ງຄວາມກຳໜັດ ແຫ່ງຄວາມຍອມໃຈມີຢູ່ ເພິ່ນວ່າ. ຖ້າຫາກວ່າພິກຂຸບໍ່ເພີດເພີນ ຖ້າພິກຂຸນັ້ນເພີດເພີນ ຮ່ຳສັນເສີນ ສະຫຍົບປົວເມົາ ເຊິ່ງຮູບນັ້ນແລ້ວ ແກ່ພິກຂຸຜູ້ເພີດເພີນ ຮ່ຳສັນເສີນ ມົວເມົາໃນຮູບນັ້ນແລ້ວ ນັນທິ ເອີ້ນວ່າຄວາມເພີດເພີນ ຍ່ອມເກີດມີ ຍ່ອມເກີດຂຶ້ນ. ເມື່ອມີຄວາມເພີດເພີນນີ້ເກີດຂຶ້ນ ນັນທິກໍມີຢູ່. ເມື່ອນັນທິນັ້ນມີຢູ່ ສາລາຄະ ຄວາມກຳໜັດອັນແຮງກ້າກໍຍ່ອມມີ. ເມື່ອຄວາມກຳໜັດແຮງກ້າຍ່ອມມີ ສາລາຄະນີ້ຍ່ອມມີ ສັນໂຍຄະ ຄືຈິດຜູກຕິດໃນອາລົມກໍຍ່ອມມີ. ນີ້ເພິ່ນຕັດດູກ່ອນ ເພິ່ນວ່າ ເມຂະສາລະ ພິກຂຸຜູ້ປະກອບພ້ອມແລ້ວດ້ວຍການຜູກຈິດຕິດກັບອາລົມ ດ້ວຍອຳນາດແຫ່ງຄວາມເພີນນັ້ນແລ ເອີ້ນວ່າຜູ້ມີຢູ່ຢ່າງເພື່ອນສອງ. ໂດຍ ອັນນີ້ກໍຖືວ່າ ເວົ້າເລື່ອງຂະຫຍາຍຂອງ ເພາະສິ່ງນີ້ມີ ສິ່ງນີ້ຈຶ່ງມີເນາະ ອາຈານເນາະ. ດັ່ງທີ່ອາຈານໄດ້ວ່າໄປ ເພາະວ່າຄວາມເກີດຂຶ້ນເນາະ ຂອງຜັດສະນີ້ເອງເປັນເຫດເປັນປັດໄຈ ເພື່ອໃຫ້ຄວາມເພີນເກີດເນາະ ອາຈານເນາະ. ເອີ້ນວ່າເພາະອາໄສຕາກໍດີເນາະ ຮູບ ແລ້ວກໍຈັກຂຸວິນຍານ ຫຼືວ່າທາງຫູກໍດີເນາະ ອາຈານເນາະ ທາງດັງ ທາງລີ້ນ ທາງກາຍ ທາງໃຈ ອາຍັນຕະນະພາຍໃນເນາະ ກະທົບກັບອາຍັນຕະນະພາຍນອກ ເກີດວິນຍານໃນກໍລະນີຂອງການຮັບຮູ້ທາງປະສາດນັ້ນໆ ເອີ້ນວ່າທາງຕາກໍເປັນຈັກຂຸເນາະ ອາຈານເນາະ ວິນຍານທາງຕາ ຫຼືວ່າວິນຍານທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈ. ອັນນີ້ເອີ້ນວ່າເມື່ອສາມສິ່ງ ຫຼືວ່າສິ່ງສາມຢ່າງນີ້ທຳງານພ້ອມກັນ ເປັນຜັດສະຂຶ້ນມາ ຜັດສະເນາະ ເປັນປັດໄຈໃຫ້ເກີດເວທະນາ ຄືຄວາມຮູ້ສຶກເນາະ ຄວາມຮູ້ສຶກສຸກກໍດີເນາະ ເອີ້ນວ່າທຸກກໍດີ ບາງຄັ້ງເກີດຮູ້ສຶກສະບາຍ ຫຼືວ່າບໍ່ສະບາຍ ເອີ້ນວ່າສຸຂະເວທະນາ ບໍ່ສະບາຍກໍທຸກຂະເວທະນາ ຫຼືວ່າທີ່ເວົ້າບໍ່ໄດ້ເນາະ ຫຼືວ່າເປັນອຸເບກຂາເວທະນາ ເອີ້ນວ່າອະທຸກຂະມະສຸຂະເວທະນາ. ບຸກຄົນນັ້ນເມື່ອສະເຫວີຍເນາະ ເວທະນາ ຫຼືເວທະນານັ້ນຖືກຕ້ອງຢູ່ ເພິ່ນວ່າເນາະ ຍ່ອມເພີດເພີນ ຍ່ອມສັນລະເສີນເມົາມົກຢູ່. ໃນເມື່ອເພີດເພີນສັນລະເສີນເມົາມົກ ອະນຸໄສຄືລາຄະກໍຍ່ອມຕາມນອນໃນບຸກຄົນນັ້ນແນ່ເນາະ ຫຼືວ່າເມື່ອຖືກຕ້ອງທຸກຂະເວທະນາຢູ່ເນາະ ອະນຸໄສຄືປະຕິຄະກໍຍ່ອມຕາມນອນໃນບຸກຄົນນັ້ນຢູ່ເນາະ. ປະຕິຄະຄືຄວາມບໍ່ພໍໃຈ ຫຼືວ່າຄວາມກະທົບກະເທືອນທາງໃຈເນາະ ຫຼືວ່າຄວາມໂສກເສົ້າ ຄ່ຳຄວນຮ້ອງໄຫ້ລຳພັນ. ອະທຸກຂະມະສຸຂະເວທະນາກະທົບຢູ່ ກະເກີດ ເອີ້ນວ່າອະວິຊຊານຸໄສເນາະ ອາຈານເນາະ ຕາມນອນ. ອັນນີ້ເພິ່ນຈຶ່ງວ່າ ຄວາມໝາຍທີ່ອົງສຳມາສຳພຸດທະເຈົ້າຢາກໃຫ້ເຫັນກະຄື ເພື່ອໃຫ້ຝຶກສະຕິໃນການຄຸ້ມຄອງຜັດສະເນາະ ອາຈານເນາະ ບໍ່ໃຫ້ຕາມເພີດເພີນໃນອາລົມນີ້ ຊື່ວ່າປ່ອຍຈິດໃຫ້ເພີນ ກະດັ່ງທີ່ອາຈານໄດ້ວ່າໄປ ເປັນຕັນຫາ ມັນກະຍ່ອມມີຂຶ້ນ ຈິດກຳໜັດພົວພັນ ຄວາມທຸກ ກະເປັນໄປເພື່ອຄວາມທຸກ ເປັນໄປເພື່ອຄວາມໂສກຄວາມເສົ້າ. ອັນນີ້ເອີ້ນວ່າເປັນໄປເພື່ອຊາດຊະລາ ແລະ ມໍລະນະເນາະ ອາຈານເນາະ. ຄົນຍ່ອມບໍ່ລ່ວງພົ້ນຈາກຄວາມທຸກໄປໄດ້. ແລ້ວອາຈານ ແລ້ວວິທີປະຕິບັດເພື່ອຄວບຄຸມຜັດສະນີ້ເດອາຈານເນາະ ທີ່ອົງສຳມາສຳພຸດທະເຈົ້າເພິ່ນກ່າວວ່າແນວໃດອາຈານ? ການປະຕິບັດເພື່ອຄວບຄຸມຜັດສະນີ້ໄດ້ ນີ້ພຸດທະອົງເພິ່ນໃຫ້ເຮົານັ້ນຄົບຫາສັດຕະບຸລຸດ ຕົ້ນໆກ່ອນເນາະອາຈານເນາະ. ຕ້ອງຄົບຫາສັດຕະບຸລຸດ ຂັ້ນທຳອິດເນາະອາຈານເນາະ. ໂດຍ ຄວາມໝາຍສັດຕະບຸລຸດໃນທີ່ນີ້ກໍຄືວ່າ ສັດຕະບຸລຸດກໍຄືຜູ້ຮູ້ຫຼັກທຳຫຼັກວິໄນຂອງພະສາສະດາ ແລ້ວເປັນຜູ້ທີ່ກ່າວຫຼັກທຳຫຼັກວິໄນຂອງພະສາສະດານັ້ນເອງ ໂດຍ ແລະ ຜູ້ປະຕິບັດທຳສົມຄວນແກ່ທຳຂອງສາສະດາ ແລະ ເປັນຜູ້ຮູ້ແຈ້ງໃນທຳວິໄນຂອງພະສາສະດາ ແລະ ເປັນຜູ້ມີຄວາມກະຕັນຍູ. ໂດຍ ອັນນີ້ກໍເອີ້ນວ່າເປັນຜູ້ຄົບສັດຕະບຸລຸດ. ໂດຍ ເມື່ອເຮົາຄົບສັດຕະບຸລຸດແລ້ວ ຈະເອີ້ນວ່າເຮົາຈຶ່ງຊິເກີດສັດທາ ເກີດສັດທາແລ້ວຈຶ່ງຊິສ້າງຄວາມ ເອີ້ນວ່າເກີດຄວາມເຊື່ອ ເຊື່ອຖືວ່າຫຼັກທຳຫຼັກວິໄນຂອງສາສະດານີ້ ຂອງສັບພັນຍູນີ້ ເອີ້ນວ່າເປັນຫຼັກທຳຫຼັກວິໄນອັນຖືກຕ້ອງ. ເມື່ອສັດໂລກປະພຶດປະຕິບັດຕາມແລ້ວ ເອີ້ນວ່າອອກຈາກທຸກໄດ້. ໂດຍ ເພາະວ່າການເຫັນສິ່ງເຫຼົ່ານີ້ ຜູ້ມີສັດທານີ້ຕໍ່ຄຳສອນຂອງພຸດທະອົງນີ້ ກໍຄືເປັນຜູ້ຍັງໝັ້ນລົງໂດຍບໍ່ຫວັ່ນໄຫວເດ້. ຍັງໝັ້ນລົງໃນພະພຸດ ຍັງໝັ້ນໂດຍພະທຳ ຍັງໝັ້ນໃນພະສົງ. ໂດຍ ອັນນີ້ຜູ້ເຂົ້າເຖິງອັນນີ້ ແລ້ວເປັນຜູ້ມີສິນບໍລິສຸດບໍລິບູນ ຫຼືເອີ້ນວ່າສິນຫ້າ ໂດຍ ພົ້ນໄພເວນຫ້າປະການນັ້ນເອງ. ນີ້ຈະເອີ້ນວ່າເປັນຜູ້ຍັງໝັ້ນລົງໃນສິ່ງເຫຼົ່ານີ້ ແລ້ວຈຶ່ງຊິເຂົ້າໃຈວ່າ ການມີຕັນຫາ ນັ້ນແຫຼະ ຄືການຢູ່ເໝືອນເພື່ອນສອງ. ໂດຍ ມີຕັນຫາໃນຮູບ ໃນຕາ ໃນຫູ ດັງ ລີ້ນ ກາຍ ໃຈ ຫຼືມີຕັນຫາໃນຮູບ ໃນສຽງ ໃນກິ່ນ ໃນລົດ ສຳຜັດ ນຶກຄິດ. ອັນນີ້ເພິ່ນວ່າເໝືອນມີເພື່ອນສອງ. ສະນັ້ນຖ້າວ່າເຮົາໄດ້ສະດັບຮັບຟັງ ເມື່ອເກີດສັດທາ ເມື່ອເຮົາເກີດສັດທາ ເມື່ອເກີດສັດທາແລ້ວ ເຮົາກໍໄດ້ໃຄ່ຄວນ ເອົາທຳນັ້ນມາໃຄ່ຄວນ. ໂອ້ ມັນທຳໃດເນາະ ທີ່ເປັນໄປເພື່ອໃຫ້ເໝືອນຢູ່ເໝືອນຄົນດຽວ. ສະນັ້ນ ພະທີ່ເພິ່ນຕັດຕໍ່ກໍມີຄະສາລະຕື່ມວ່າ ທີ່ມີຄະສາລະຖາມພະຜູ້ມີພະພາກເຈົ້າວ່າ ການຢູ່ຄົນດຽວນັ້ນເປັນຢ່າງໃດ? ພະຜູ້ມີພະພາກເຈົ້າກໍເລີຍຕອບວ່າ ດູກອນມິຄະສາລະ ຮູບທັງຫຼາຍຈະຕ້ອງເຫັນດ້ວຍຕາ ທີ່ຮູບທີ່ໜ້າຮັກ ໜ້າປາດຖະໜາ ໜ້າພໍໃຈ ໜ້າຮັກໃຄ່. ໜ້າໄປຕັ້ງໃຫ້ຄວາມກຳໜັດ ໃຫ້ຄວາມຍ້ອມໃຈ. ເຮົາບໍ່ເພີດເພີນ ເຮົາບໍ່ສັນເສີນ ເຮົາບໍ່ເມົາໝົກໃນຮູບນັ້ນແລ້ວ ບໍ່ແຕ່ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ອັນນີ້ ເມື່ອເຮົາບໍ່ເພີດເພີນແລ້ວ ນັນທິກໍຍ່ອມດັບ ຄວາມເພີນກໍຍ່ອມດັບ. ເມື່ອຄວາມເພີນນັ້ນຍ່ອມດັບ ສະລາຄະກໍຍ່ອມດັບ ຍ່ອມບໍ່ມີ. ເມື່ອສະລາຄະບໍ່ມີ ກະສະໂຍຄະກໍຍ່ອມ ຈິດທີ່ຜູກຕິດໃນອາລົມນັ້ນກໍຍ່ອມບໍ່ມີ. ນີ້ ດູກອນມິຄະສາລະ ຜູ້ປະກອບພ້ອມແລ້ວດ້ວຍການ ເອີ້ນວ່າບໍ່ເອົາຈິດຜູກຕິດໃນອາລົມນັ້ນໆ ເອີ້ນວ່າຜູ້ຢູ່ຢ່າງຄົນດຽວ. ອັນນີ້ເອີ້ນວ່າເປັນຜູ້ທີ່ຈະໃຄ່ຄວນໃນທຳເດ້. ເຮົາໃຄ່ຄວນໃນທຳແລ້ວມັນຈະຮູ້ຈັກ. ເມື່ອຮູ້ຈັກຊີ້ ຈຶ່ງມັນເກີດສະຕິ ເກີດສຳປະຊັນຍະເກີດຂຶ້ນ. ໂດຍ. ເມື່ອເກີດສະຕິ ເກີດສຳປະຊັນຍະນີ້ ນີ້ເອີ້ນວ່າເຂົາຍ່ອມສັງລວມອິນຊີໃນຕາ ເຂົາກໍບໍ່ປະໝາດ. ຕາເຫັນຮູບ ຫູຟັງສຽງ ດັງດົມກິ່ນ ລີ້ນຊິມລົດ ກາຍສຳຜັດ ໃຈນຶກຄິດ ເຂົາບໍ່ເປັນຄົນປະໝາດ ເພາະເຂົາສັງລວມອິນຊີ. ເພາະວ່າການສັງລວມອິນຊີນັ້ນ ຄືການລະຄວາມເພີດເພີນ ຄືລະຄວາມທຸກນັ້ນເອງ. ພຸດທະອົງຈະວ່າ ຜູ້ໃດເພີດເພີນຢູ່ໃນເລື່ອງຂອງຕາ ຫູ ດັງ ລີ້ນ ກາຍ ໃຈ ຜູ້ນັ້ນຊື່ວ່າເພີດເພີນໃນສິ່ງທີ່ເປັນທຸກ. ຜູ້ໃດເພີດເພີນໃນສິ່ງທີ່ເປັນທຸກ ຄົນນັ້ນຍ່ອມບໍ່ພົ້ນຈາກທຸກນັ້ນເອງ. ໂດຍ ອັນນີ້ກໍຄືຂໍ້ປະຕິບັດເນາະ ອາຈານເນາະ. ຂໍ້ປະຕິບັດ ກໍເປັນການຄວບຄຸມຜັດສະ ຫຼືວ່າເອີ້ນຢ່າງໜຶ່ງຄືສັງລວມອິນຊີເຮົານີ້ເອງເນາະ ອາຈານເນາະ ຄືຕາ ຫູ ດັງ ລີ້ນ ກາຍ ໃຈ. ແລ້ວອາຈານທີ່ວ່າເຮົາເກີດສັດທາແລ້ວ ຈັ່ງຊີ້ເຮົາຈະເນາະ ຄືອາຈານໄດ້ວ່າມາວ່າ ມີການຄົບສັດຕະບຸລຸດເນາະ ອາຈານເນາະ. ແລ້ວກໍໃຫ້ເກີດສັດທາແລ້ວ ເຮົາຈະພິຈາລະນາແນວໃດອີກຕື່ມ ອາຈານ ເພື່ອໃຫ້ຮູ້ກະຈ່າງແຈ້ງໃນຫຼັກທຳຄຳສັ່ງສອນຂອງອົງສຳມາສຳພຸດທະເຈົ້ານີ້ຍິ່ງໆຂຶ້ນໄປ ອາຈານ? ເກີດສັດທາແລ້ວ ເຮົາກໍຍ່ອມເຂົ້າໄປຫາ. ໂດຍ. ໃຫ້ເຂົ້າໄປນັ່ງໃກ້ ແລ້ວກໍງຽງຫູຟັງ. ໂດຍ. ແລ້ວກໍສົນໃຈໃນທຳ ແລ້ວເອົາທຳນັ້ນມາໃຫ້ພິສູດພິຈາລະນາ ແລ້ວກໍປະຕິບັດດ້ວຍໃຫ້ກາຍ ວາຈາ ໃຈສຸຈະລິດ. ໂດຍ. ອັນນີ້ເຮົາຈຶ່ງຊິດີຂຶ້ນໃນຊີວິດປະຈຳວັນຂອງເຮົາ. ໂດຍ. ເອີ້ນວ່າບໍ່ປ່ອຍໃຫ້ກາຍ ວາຈາ ໃຈນັ້ນທຳຕັ້ງແຕ່ອະກຸສົນ ໃຫ້ປ່ອຍໃຫ້ກາຍ ໃຫ້ວາຈາ ໃຈນັ້ນສ້າງກຸສົນ. ເອີ້ນວ່າເປັນຜູ້ມີສະຕິ ມີສຳປະຊັນຍະ ກໍເໝືອນກັບເປັນນາຍປະຕູທີ່ຮັກສາປະຕູທີ່ຄົນເຂົ້າບ້ານເຂົ້າເຮືອນ. ຖ້າຄົນດີກໍໃຫ້ເຂົ້າ ຄົນບໍ່ດີເຮົາກໍບໍ່ໃຫ້ເຂົ້າ. ກໍເໝືອນກັບຜູ້ຮັກສາຕາ ຫູ ດັງ ລີ້ນ ກາຍ ໃຈນັ້ນເອງ ຮັກສາກາຍ ວາຈາ ໃຈ. ຄວາມຄິດອັນໃດທີ່ມັນບໍ່ດີນັ້ນຖິ້ມໃຫ້ໄວ. ວິທີນີ້ ຕາເຫັນ ຫູຟັງ ດັງໄດ້ກິ່ນ ຖິ້ມໃຫ້ໄວ. ຫຼືວ່າມີຄຳເປັນເຄື່ອງຂູດເກົາ ເຮົາເຫັນຜູ້ອື່ນນີ້ ເຂົາຄົນມັກຂ້າ ເຮົາກໍຄິດໃນໃຈ ເຮົາຈະບໍ່ເປັນຄົນມັກຂ້າ. ເຫັນຜູ້ອື່ນເປັນຄົນຂີ້ລັກ ໂອ້ ເຮົາກໍຈະບໍ່ເປັນຄົນຂີ້ລັກ. ຜູ້ອື່ນ ໂອ້ ເປັນຄົນມັກປະພຶດຜິດ ຮີດຄອງປະເພນີ ເຮົາກໍບໍ່ປະພຶດຜິດ. ຜູ້ອື່ນເຫັນເປັນຄົນມັກຂີ້ຕົວະຂີ້ຕົ້ມ ເຮົາກໍບໍ່ເປັນຄົນຂີ້ຕົວະຕົ້ມ. ຫຼືຜູ້ອື່ນມັກດື່ມຂອງເມົາ ອັນເປັນທີ່ຕັ້ງແຫ່ງເກີດຄວາມປະໝາດ ເຮົາກໍຍ້ອນຕົວເອງວ່າ ເຮົາຈະບໍ່ເປັນຄົນບໍ່ເມົາປະໝາດ. ອັນນີ້ກໍເປັນສ່ວນໜຶ່ງທີ່ຈະຕ້ອງຮັກສາກາຍ ວາຈາ ໃຈໃຫ້ບໍລິສຸດ. ໂດຍ ນີ້ກໍເປັນສ່ວນໜຶ່ງ ຄືຕ້ອງພິຈາລະນາແນວນັ້ນ ອາຈານເນາະ. ແລ້ວມີອີກສູດໜຶ່ງ ອາຈານ ຄືອົງສຳມາສຳພຸດທະເຈົ້າເພິ່ນວ່າເນາະ ເພິ່ນສອນພະລາຫຸນເນາະ ອາຈານເນາະ ວ່າຊິກະທຳກຳດ້ວຍກາຍກໍດີ ດ້ວຍວາຈາ ດ້ວຍໃຈກໍດີເນາະ ຄັນເປັນໄປເພື່ອການບຽດບຽນຕົນເອງ ບຽດບຽນຜູ້ອື່ນ ແລະ ບຽດບຽນລະຫວ່າງທັງສອງນະ ສິ່ງນັ້ນເອີ້ນວ່າໃຫ້ລະເສຍເນາະ. ເພາະວ່າຫຍັງ? ເພິ່ນວ່າ ເພາະວ່າສິ່ງນັ້ນມັນເປັນໄປເພື່ອບາບເນາະ ອາຈານເນາະ ເປັນໄປເປັນຜົນເນາະ ເປັນຜົນເພື່ອຄວາມທຸກ ໂດຍ ຄວາມທຸກ ເປັນຄວາມທຸກ ມີທຸກເປັນອານິສົງ ມີທຸກເປັນວິບາກ ເປັນໄປເພື່ອທຸກຄະຕິວິນິບາດເນາະ ອາຈານເນາະ. ແລ້ວກໍກຳໃດຈະກະທຳດ້ວຍກາຍ ວາຈາ ໃຈ ຫຼືວ່າທຳໄປແລ້ວ ຫຼືວ່າຊິເຮັດດ້ວຍກາຍ ວາຈາ ໃຈ ຫຼືກຳລັງເຮັດຢູ່ກໍດີ ຄັນສິ່ງນັ້ນເປັນໄປເພື່ອຄວາມບໍ່ບຽດບຽນຕົນເອງ ແລະ ຜູ້ອື່ນ ອັນວ່າຈົ່ງເສບກຳນັ້ນນະ ອາຈານເນາະ. ຖືວ່າກຳນັ້ນຖືວ່າມີສຸກເປັນຜົນ ໂດຍ ສຸກເປັນກຳໄລ. ໂດຍ ເປັນໄປເພື່ອສຸຄະຕິ ເປັນໄປເພື່ອສະຫວັນນິບພານເນາະ ອາຈານເນາະ. ເປັນໄປເພື່ອສະຫວັນ. ແລ້ວກໍມີອີກ ເພິ່ນວ່າ ການ ານເຮັດເນາະ ເຮັດຄວາມບໍ່ດີ ຈົ່ງພິຈາລະນາເບິ່ງ ເພິ່ນວ່າ ຕົນເອງກໍຕິຕຽນຕົວເອງໄດ້ນະອາຈານເນາະ ແລ້ວຜູ້ອື່ນກໍຕິຕຽນເຮົາໄດ້ ໄດ້ເໝືອນ ແລ້ວກໍບໍ່ຮອດແຕ່ເທົ່ານັ້ນ ເພິ່ນວ່າ ຫຼັງຈາກການດັບລົງແຫ່ງກາຍ ກໍຍ່ອມໄດ້ໄປສະເຫວີຍຜົນທີ່ໃນອະບາຍເນາະອາຈານເນາະ ຄືທຸກຄະຕິວິນິບາດ ເປັນສັດນະລົກ ເປັນສັດເດຍລະສານ ເປັນອະສຸລະກາຍກໍດີ. ແຕ່ວ່າຄັນເຮົາກະທຳດ້ວຍກາຍ ວາຈາ ໃຈ ທີ່ເອີ້ນວ່າສຸຈະລິດເນາະອາຈານເນາະ ອັນນີ້ເອີ້ນວ່າຕົນເອງກະບໍ່ສາມາດຕິຕຽນຕົວເອງໄດ້ ຄືບໍ່ກິນແໜງແຄງໃຈພາຍຫຼັງເນາະອາຈານເນາະ ບໍ່ກິນແໜງແຄງໃຈພາຍຫຼັງເນາະ ວ່າ ໂອ້ ບໍ່ໜ້າເຮັດເລີຍ ຫຼືແມ່ນຫຍັງເລີຍ. ຄັນໄດ້ເຮັດຄວາມດີນີ້ ຊິບໍ່ກິນແໜງແຄງໃຈແນວນັ້ນເນາະ ຊິເຮັດ ໂອ້ ສາທຸນະ ໄດ້ເກີດເປັນຄົນ ໄດ້ເປັນມະນຸດນຳເຂົາຜູ້ໜຶ່ງ ກໍໄດ້ປະກອບຄຸນງາມຄວາມດີດ້ວຍກາຍ ວາຈາ ໃຈນະ ໄດ້ປະກອບຄຸນງາມຄວາມດີຕໍ່ບ້ານຕໍ່ເມືອງ ຕໍ່ພໍ່ຕໍ່ແມ່ ຕໍ່ຍາດຕິພີ່ນ້ອງ ຕໍ່ເພື່ອນຮ່ວມຊາດຮ່ວມໂລກນຳກັນ ກໍມີຄວາມປີຕິປື້ມໃຈເນາະອາຈານເນາະ. ຕົນເອງກໍບໍ່ມີທີ່ໜ້າຕິ ຜູ້ອື່ນເຂົາກໍບໍ່ສາມາດຕິຕຽນເຮົາໄດ້ ແລ້ວກໍຫຼັງຈາກການດັບແຫ່ງກາຍກໍເປັນໄປເພື່ອຄວາມສຸກ ເພິ່ນວ່າ ຍ່ອມໄດ້ສະເຫວີຍສຸກເນາະ ເອີ້ນວ່າມີສຸກເປັນອານິສົງ ມີສຸກເປັນວິບາກເນາະອາຈານເນາະ. ການພິຈາລະນາແນວນີ້ກໍຈະເຮັດໃຫ້ເຮົານັ້ນ ເອີ້ນວ່າມີສະຕິ ບໍ່ປະໝາດຢູ່ໃນການທີ່ວ່າກະທົບທາງຕາ ຫູ ດັງ ລີ້ນ ກາຍ ໃຈ ແລະ ບໍ່ປະໝາດ ບໍ່ຫຼົງເຮັດໄປຕາມຄວາມເພີນ ດັ່ງທີ່ອາຈານໄດ້ວ່າມາເນາະອາຈານເນາະ. ບໍ່ເຮັດໄປຕາມຄວາມເພີນ ບໍ່ເຮັດໄປຕາມຄວາມຜູກຕິດກັບອາລົມ ຈົນເຮັດໃຫ້ເກີດຄວາມປະໝາດເນາະ ເຮັດໃຫ້ຈິດມົວໝອງ. ໂດຍ ອັນນີ້ກໍເປັນໄປເພື່ອຄວາມທຸກເນາະອາຈານເນາະ ເປັນໄປເພື່ອບັນຫາທັງຫຼາຍທັງປວງ. ສະນັ້ນ ຖ້າເຮົາຢາກອອກຈາກຄວາມທຸກ ອອກຈາກບັນຫາທັງຫຼາຍທັງປວງນີ້ໄດ້ ຊັ້ນພຸດທະອົງເພິ່ນຈຶ່ງໃຫ້ ເຮົາກໍຕ້ອງຄອຍຊີ້ໂທດໃຫ້ແກ່ຕົນເອງນຳ ແລ້ວກໍຜູ້ອື່ນຊີ້ໂທດໃຫ້ດ້ວຍ ເໝືອນກັບພຸດທະອົງທີ່ເພິ່ນກ່າວກັບອານົນວ່າ ເຮົາຈະພະຍາຍາມທຳກັບພວກທ່ານຢ່າງທະນຸຖະໜອມ ເໝືອນກັບຊ່າງໝໍ້ທີ່ຕີໝໍ້ຍັງປຽກ ເຮັດໝໍ້ ປັ້ນໝໍ້ຍັງປຽກຍັງດິບຢູ່ ເຮົາຈະຂະໜາບແລ້ວຂະໜາບອີກ ບໍ່ມີຢຸດ ເຮົາຈະຊີ້ໂທດແລ້ວຊີ້ໂທດອີກ ບໍ່ມີຢຸດ. ຜູ້ໃດມີມັກຜົນເປັນແກ່ນສານ ກໍທົນຢູ່ໄດ້. ຊັ້ນຖືວ່າຄຳຕິຂອງສັດຕະບຸລຸດ ຂອງສາສະດາ ຂອງຜູ້ທີ່ຈະຖ່າຍທອດຄຳສອນຂອງພຸດທະອົງ ເຂົາຕິ ຄືຜູ້ໃດທົນຢູ່ໄດ້ ຜູ້ນັ້ນກໍມີມັກຜົນເປັນແກ່ນສານເດ້ເນາະ. ຊັ້ນພຸດທະອົງເພິ່ນຈະໃຫ້ເຮົານັ້ນ ຖ້າຄົບຄົນນີ້ນະ ເຮົາຕ້ອງເບິ່ງວ່າຜູ້ມີປັນຍາໃດໆ ທີ່ຈະຄອຍຊີ້ໂທດ ຄອຍກ່າວເຮົາສະເໝີໄປ ຄົນນັ້ນແຫຼະຊື່ວ່າຜູ້ຊີ້ຂຸມຊັບໃຫ້ແກ່ເຮົາ. ຄວນຄົບບັນດິດທີ່ເປັນເຊັ່ນນັ້ນ. ຖ້າຄົບບັນດິດທີ່ເປັນເຊັ່ນນັ້ນແລ້ວ ຍ່ອມມີແຕ່ດີທ່າດຽວ ບໍ່ມີທາງເສື່ອມ. ອັນນັ້ນເພິ່ນຈະສະເພາະ ເພິ່ນຈະໃຫ້ຄົບສັດຕະບຸລຸດ ກໍເພື່ອຊິເຂົ້າໃຈຫຼັກສິນຫຼັກທຳ ອັນນີ້ມັນຖືກຕ້ອງເດ້. ໂດຍ ການຄົບສັດຕະບຸລຸດກໍສຳຄັນເນາະອາຈານເນາະ. ສຳຄັນ. ໂດຍ ການຄົບສັດຕະບຸລຸດ ແລ້ວກໍເຮັດໃຫ້ເກີດສັດທາເນາະ ເກີດສັດທາໃນທຳເນາະອາຈານເນາະ ແລ້ວກໍຍ່ອມໄດ້ພິຈາລະນາໃນທຳແມ່ນບໍ່ອາຈານ? ພິຈາລະນາໃຄ່ຄວນໃນທຳ ແລ້ວກໍເອີ້ນວ່າຍ່ອມຈະເກີດມີການສັງລວມອິນຊີເນາະອາຈານເນາະ ຄືພິຈາລະນາເຫັນໂທດໃນສິ່ງທີ່ເອີ້ນວ່າເຮັດຜິດໂດຍກາຍ ວາຈາ ໃຈ ແລ້ວກໍຍ່ອມສັງລວມເນາະ ບໍ່ເຮັດຜິດ. ເອີ້ນວ່າສັງລວມດີແລ້ວກໍຍ່ອມເກີດມີສະຕິສຳປະຊັນຍະເນາະ ເອີ້ນວ່າໄດ້ເປັນການພັດທະນາສະຕິສຳປະຊັນຍະ ຫຼືຝຶກພາວະນາທາງສະຕິສຳປະຊັນຍະເນາະອາຈານເນາະ. ສະຕິສຳປະຊັນຍະທີ່ເກີດມີດີ ເຫັນບໍ່ ກໍຍ່ອມເປັນໄປເນາະ ເອີ້ນວ່າເປັນໄປເພື່ອສຸຈະລິດເນາະອາຈານເນາະ ເອີ້ນວ່າເປັນໄປເພື່ອສຸຈະລິດ ສຸຈະລິດທາງກາຍ ທາງວາຈາ ໃຈ. ໂດຍ ເອີ້ນວ່າເປັນໄປເພື່ອກຳດີວ່າຊັ້ນຊະ ເປັນໄປເພື່ອກຸສົນ ກຸສົນ. ໂດຍ ແລ້ວກຳດີນີ້ກໍຈະເປັນໄປເພື່ອການເຮັດໃຫ້ອັນ ເອີ້ນວ່າການເປັນຢູ່ເນາະອາຈານເນາະ ເອີ້ນວ່າການເປັນຢູ່ນັ້ນ ປາສະຈາກນິວອນ ປາສະຈາກເຄື່ອງເມົາໝອງຂອງຈິດວ່າຊັ້ນຊະ. ອັນນີ້ການເປັນຢູ່ແນວນີ້ກໍ ຊື່ວ່າເປັນໄປເພື່ອໃຫ້ເກີດວິຊາ ຄວາມຮູ້ກະຈ່າງແຈ້ງຂຶ້ນມາເນາະ ອາຈານເນາະ. ອັນນີ້ກໍເປັນຫຼັກເຫດປັດໄຈ ເພາະສິ່ງນີ້ມີ ສິ່ງນີ້ຈຶ່ງມີ ທີ່ມັນອາໄສກັນຂຶ້ນມາເນຍ. ທັງຄວາມດີກໍອາໄສກັນເກີດຂຶ້ນເນາະ ອາຈານເນາະ. ທັງຄວາມທຸກກໍອາໄສກັນເກີດຂຶ້ນ ດັ່ງທີ່ອາຈານໄດ້ວ່າໄປວ່າ ເພາະອາໄສຜັດສະເກີດເນາະ ຄວາມພໍໃຈເກີດ ຄວາມພໍໃຈຈັບອົກໃນອາລົມຢ່າງຍິ່ງເນາະ ແລ້ວກໍມີຕັນຫາເກີດຂຶ້ນ ຢູ່ເປັນເພື່ອນສອງກໍຍ່ອມເປັນທຸກ ອາຈານ ກະວົນກະວາຍ. ແລ້ວກະຄວາມດີຄືກັນ ເຮົາກໍເຮັດຂຶ້ນມາເນາະ ກໍຍ້ອນມີການຄົບສັດຕະບຸລຸດ ດັ່ງທີ່ອາຈານໄດ້ວ່າໄປນັ້ນ ແລ້ວກະໃຫ້ເກີດເປັນເຫດເປັນປັດໄຈໃນນີ້ຂຶ້ນມາ ແລ້ວ ເພາະວ່າການຄົບສັດຕະບຸລຸດມັນໃຫ້ເກີດສັດທາເດ້. ໂດຍ ເໝືອນກັບພະສາສະດາຂອງພວກເຮົາທີ່ຕັດຕໍ່ພິກຂຸທັງຫຼາຍວ່າ ອັນກິດອັນໃດ ອັນໃນທີ່ສາສະດາຜູ້ມີຄວາມເອັນດູສະແຫວງຫາປະໂຫຍດເກື້ອກູນ ໄດ້ອາໄສຄວາມເອັນດູນັ້ນແລ້ວ ຈະຕ້ອງຖາມແກ່ສາວົກທັງຫຼາຍວ່າ ກິດອັນນັ້ນເຮົາໄດ້ກະທຳແລ້ວແກ່ພວກທ່ານທັງຫຼາຍ. ນັ້ນເພິ່ນບອກວ່າ ນັ້ນກອງຕົ້ນໄມ້ ນັ້ນເຮືອນວ່າງເດີ. ພວກທ່ານທັງຫຼາຍຈົ່ງພຽນເຜົາກິເລດ ຢ່າໄດ້ປະໝາດ. ພວກທ່ານທັງຫຼາຍຢ່າໄດ້ເປັນຜູ້ຮ້ອນໃຈໃນພາຍຫຼັງເລີຍ. ອັນນີ້ເປັນວາຈາທີ່ຄຳສອນ ຄຳສອນແກ່ພວກທ່ານທັງຫຼາຍຂອງເຮົາ. ເປັນການກ່າວສອນຈາກພະບໍລົມສາສະດາເນາະ. ມັນກ່າວສອນບອກ ໂດຍ ເຕືອນ ໂດຍ ເລື້ອຍໆ ເຮົາຈັ່ງຄ່ອຍເຂົ້າໃຈເດ້ເລື່ອງອັນນີ້. ຊັ້ນສຳຄັນທີ່ສຸດກໍຕ້ອງເອົາໃຈໃສ່ເນາະອາຈານເນາະ. ເອີ້ນວ່າຢ່າເປັນຜູ້ຮ້ອນໃຈໃນພາຍຫຼັງເນາະອາຈານ. ແຕ່ວ່າມີໂອກາດມີເວລາຍາມໃດກໍໝັ່ນຝຶກຝົນ ປະພຶດປະຕິບັດ ຄືໝັ່ນຝຶກສະຕິສຳປະຊັນຍະລະວັງນີ້ແຫຼະ ກາຍ ວາຈາ ໃຈ ແລະ ສັງລວມອິນຊີ ຄືຕາ ຫູ ດັງ ລີ້ນ ກາຍ ໃຈ. ດັ່ງທີ່ອາຈານໄດ້ວ່າມາວ່າ ກໍມີສູດອີກສູດໜຶ່ງເນາະອາຈານເນາະ ເພິ່ນວ່າ ຜູ້ໃດຝຶກຝົນທີ່ຜັດສະ ເພິ່ນວ່າອາຈານເນາະ ຝຶກຝົນທີ່ຜັດສະ ຄວບຄຸມແລ້ວທີ່ຜັດສະ ສັງລວມແລ້ວທີ່ຜັດສະ ສິ່ງນັ້ນຈະເປັນໄປເພື່ອປະໂຫຍດສຸກ ເຫັນບໍ່? ໂດຍ ເປັນໄປເພື່ອປະໂຫຍດສຸກ. ຜູ້ໃດປະໝາດແລ້ວ ຫຼືວ່າເນາະ ລະເລີຍເນາະ ບໍ່ສັງລວມ ບໍ່ຄວບຄຸມ ບໍ່ຝຶກຝົນທີ່ຜັດສະ ສິ່ງນັ້ນຈະເປັນໄປເພື່ອຄວາມທຸກ ອາຈານເນາະ. ໂດຍ ຝຶກຝົນທີ່ຜັດສະ ກໍຄືການມີສະຕິສຳປະຊັນຍະເນາະ ຄຸ້ມຄອງທີ່ການໄດ້ເຫັນ ໄດ້ຍິນ ໄດ້ຟັງ ບໍ່ໃຫ້ເກີດຄວາມເພີນ. ໂດຍຈາກແລ້ວ ເຫດປັດໄຈເອີ້ນວ່າ ເພາະບໍ່ສັງລວມໃນຜັດສະ ເອີ້ນວ່າເນາະ ເພາະຜັດສະເປັນປັດໄຈ ຄວາມບໍ່ຮູ້ເກີດຂຶ້ນມາ. ໂດຍທີ່ວ່າຄວາມບໍ່ຮູ້ນີ້ ກໍມີເຫດມີປັດໄຈແມ່ນບໍ່ອາຈານ? ທີ່ວ່າອະວິດຊາ ອະວິດຊານັ້ນເອງ ເພາະ ໂດຍ ຄວາມບໍ່ຮູ້ຕາມຄວາມເປັນຈິງ. ໂດຍ ແລ້ວມັນມີເຫດປັດໄຈແນວໃດອາຈານ? ໂດຍ ບໍ່ຮູ້ອັນໃດອາຈານ? ບໍ່ຮູ້ທຸກ ພະສາສະດາວ່າ ໂດຍ ບໍ່ຮູ້ເຫດໃຫ້ເກີດທຸກ. ໂດຍ ບໍ່ຮູ້ຄວາມດັບທຸກ ບໍ່ຮູ້ທາງອອກຈາກທຸກ. ໂດຍ ອັນນີ້ເອີ້ນວ່າອະວິດຊາເນາະອາຈານເນາະ. ເອີ້ນວ່າອະວິດຊາ ອະວິດຊາ. ໂດຍ ແລ້ວອະວິດຊານີ້ມັນມີຢູ່ຕະຫຼອດບໍ່ອາຈານ ຫຼືວ່າມັນກະອາໄສເຫດປັດໄຈເກີດຂຶ້ນມາຄືກັນ? ທີ່ຈິງອະວິດຊາທີແລກມັນກໍບໍ່ທັນໄດ້ມີ ບໍ່ທັນໄດ້ປາກົດ ມັນປາກົດຕໍ່ເມື່ອພາຍຫຼັງ ເພາະມັນມີເຫດມີປັດໄຈຂອງມັນ ມັນຈັ່ງປາກົດ ເພາະວ່າມີອາຫານຂອງມັນເດ້ ມັນກໍໄດ້ກິນອາຫານຄືກັນ ມັນຈັ່ງເກີດຂຶ້ນມີ ເພາະອາຫານຂອງມັນຄືຫຍັງ? ໂດຍ ນິວອນຫ້າ ເປັນອາຫານຂອງອະວິດຊາ. ອໍ ມັນກໍກິນອາຫານເນາະອາຈານເນາະ. ໄດ້ກິນອາຫານ. ໂດຍ ນິວອນຫ້າມັນກໍໄດ້ກິນອາຫານຄືກັນ. ໂດຍ ມັນກໍມາຈາກກາຍ ວາຈາ ໃຈ ທຸຈະລິດ. ອໍ ໂດຍ ກາຍ ວາຈາ ໃຈ ທຸຈະລິດ ມັນກໍໄດ້ອາຫານມາຈາກຂາດສະຕິສຳປະຊັນຍະ. ອໍ ໂດຍ ໂດຍ ການຂາດສະຕິສຳປະຊັນຍະ ມັນກໍໄດ້ອາຫານມາຈາກບໍ່ໄດ້ໃຄ່ຄວນໃນທຳ ບໍ່ໄດ້ໂຍນິໂສມະນະສິກາລະ. ໂດຍ ບັດນີ້ການບໍ່ໄດ້ໃຄ່ຄວນໃນທຳ ມັນກໍໄດ້ອາຫານມາຈາກຫຍັງ? ບໍ່ມີສັດທາຕໍ່ຄຳສອນຂອງສາສະດາ. ໂອ້ ຂາດສັດທາ ຄືວ່າເຊື່ອມໂຍງມານີ້ເນາະອາຈານເນາະ. ຖ້າວ່າອາຫານຂອງຜູ້ບໍ່ມີສັດທາກໍຄືບໍ່ໄດ້ສັ່ງສົມ ເອີ້ນວ່າບໍ່ໄດ້ຄົບສັດຕະບຸລຸດນັ້ນເອງ. ໂດຍ ຄືບໍ່ໄດ້ຟັງທຳ ບໍ່ໄດ້ຟັງທຳຈາກສັດຕະບຸລຸດນັ້ນເອງ. ໂດຍ ອັນນີ້ມັນເປັນອາຫານຂອງມັນເດ້. ໂດຍ ມັນຈະໄຫຼໄປໃຫ້ເຮົາເກີດອະວິດຊາ. ຖ້າຈະໃຫ້ມັນເກີດວິຊາ ກໍຢ່າຫຍັງ? ກໍຄົບຫາທຳຂອງສັດຕະບຸລຸດ ທີ່ຄຳຂອງສາສະດາຂອງເຮົາ ທີ່ພຸດທະອົງເຮົາສອນເລື່ອງຫຍັງ? ທີ່ເພິ່ນຕັດຕໍ່ອານົນວ່າ ທຳກໍດີ ວິໄນກໍດີ ນີ້ ທີ່ເຮົາຕະຖາຄົດບັນຍັດ ແລະ ສະແດງແລ້ວ ທຳວິໄນເຫຼົ່ານັ້ນແຫຼະຈະເປັນສາສະດາ ຂອງພວກທ່ານທັງຫຼາຍໃນການລ່ວງໄປແຫ່ງເຮົາ. ກໍຖືວ່າເຮົາມັນກໍມີແລ້ວເດ້ ສັດຕະບຸລຸດ. ຖ້າເຮົາໄດ້ຟັງທຳຂອງສັດຕະບຸລຸດອີກ ໃຄ່ຄວນໃນທຳ ກໍເກີດສະຕິ ເກີດປັນຍາ ກໍເຮັດໃຫ້ກາຍ ວາຈາ ໃຈບໍລິສຸດ. ເມື່ອກາຍ ວາຈາ ໃຈບໍລິສຸດ ຕາ ຫູ ດັງ ລີ້ນ ອິນຊີ ກໍສັງລວມອິນຊີມັນກໍບໍລິບູນ. ສັງລວມອິນຊີບໍລິບູນ ນິວອນຫ້າກໍສະຫງົບລະງັບ. ເມື່ອນິວອນຫ້າສະຫງົບລະງັບ ວິຊາກັບວິມຸດກໍຍ່ອມເກີດຂຶ້ນ. ມັນກໍໄຫຼໄປ ເພາະທຳຍ່ອມໄປສູ່ທຳ ກຸສົນຍ່ອມໄປສູ່ກຸສົນ ອະກຸສົນຍ່ອມໄປສູ່ອະກຸສົນ. ເພາະສິ່ງນີ້ມີ ສິ່ງນີ້ຈຶ່ງມີເນາະ ອາຈານເນາະ. ເພາະທຸກຢ່າງມັນມີເຫດມີປັດໄຈ. ໂດຍ ເພາະຄວາມເກີດຂຶ້ນຂອງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ອັນເວົ້າເລື່ອງລະນັນທິ ລະນັນທິ ທີ່ວ່າເຂົາເຈົ້າມັກເວົ້າກັນນີ້ວ່າລະຄວາມເພີນນີ້ນະ ແລ້ວຈິດຫຼຸດພົ້ນນີ້ນະ. ໂດຍ ໂຕນີ້ມັນຕ້ອງເບິ່ງໃຫ້ລະອຽດເລິກເຊິ່ງ ເພາະວ່າຖ້າວ່າລະບາດດຽວໄດ້ເລີຍ ກໍຖືວ່າຈິດຫຼຸດພົ້ນເລີຍ. ໂດຍ ຖ້າວ່າມັນຍັງບໍ່ໄດ້ ມັນຍັງເກີດເປັນສາຍ ມັນຍັງເກີດໄປຢູ່ ຍັງເກີດໄດ້ຢູ່ ຍັງຢູ່ ມັນກໍໄດ້ໄປຕາມລະດັບຂອງ ແຕ່ກໍມັນກໍຄ່ອຍເບົາບາງ ເບົາບາງໄປເນາະ ອາຈານ ເບົາບາງໄປ. ເພາະວ່າປຸຖຸຊົນຜູ້ບໍ່ໄດ້ສະດັບ ຜູ້ບໍ່ໄດ້ຟັງນີ້ ມັນຈະ ໂດຍ ບໍ່ສ້າງສິລະວ່ານັນທິຄວາມເພີດເພີນຄືອັນໃດ ຄືຊິບໍ່ຮູ້ເລີຍເນາະ ອາຈານເນາະ. ບໍ່ຮູ້ຈັກຄວາມເພີດເພີນ ຈັກແມ່ນຫຍັງເພີນ ຫຍັງບໍ່ເພີນ. ຄວາມໝາຍຄວາມເພີດເພີນນີ້ແບບໃນໂລກນີ້ເຂົາກໍຊິເຂົ້າໃຈແບບໃດ? ຄວາມເພີດເພີນຫວາ? ແບບໂລກໆ ເຂົາເຂົ້າໃຈກັນນະ ແບບເພີດເພີນ. ຕາມແຕ່ນ້ອຍໆ ເຮົາເຂົ້າໃຈມາເນາະ ຄັນວ່າເພີນກໍແປວ່າໃຈລອຍ ມັນເໝືອນວ່າໃຈລອຍ ອາຈານ. ພາສາໂລກໆ ໃຈເພີນ ລອຍ ເບິ່ງລອຍ ໂດຍ ເບິ່ງລອຍ ໂດຍ ເບິ່ງໂທລະທັດກໍເບິ່ງເພີນ ຈົນລະເມີແມ່ນຫຍັງໄປຫັ້ນນະ ອາຈານ. ລະເມີເພີ້ຝັນ. ໂດຍ ຄັນສົມມຸດເນາະ ເບິ່ງມວຍ ເບິ່ງເຕະບານນີ້ກໍຂຶ້ນຊອກ ຂຶ້ນເຂົ່າ ຂຶ້ນແມ່ນຫຍັງໄປນຳຊີ້ນະ ອາຈານ ດີດແຂ້ງດີດຂາໄປນຳຊີ້ນະ. ຄັນແມ່ນພາສາພຸດທະອົງນີ້ເພິ່ນພັດເອົາວ່າ ຕາເຫັນຮູບ ຫູຟັງສຽງ ດັງລົມກິ່ນ ລີ້ນສູດລົດ ກາຍສຳຜັດ ໃຈນຶກຄິດນີ້. ໂດຍ ອັນນີ້ເປັນເຫດແຫ່ງຄວາມເພີນ ຄືເປັນເຫດແຫ່ງທຸກ. ຄວາມເພີນໃດ ຄວາມເພີນນັ້ນເພິ່ນວ່າອຸປາທານ. ໂດຍ ອຸປາທານນັ້ນຄື ນີ້ຄືຄວາມທຸກ. ໂດຍ ມັນຍຶດໝັ້ນຖືໝັ້ນແລ້ວເນາະ ອາຈານເນາະ. ຖືໝັ້ນ. ໂດຍ ຄືຄວາມເພີນ ສະຫຼຸບແລ້ວຄວາມເພີນໃນທຳວິໄນຂອງອົງສຳມາສຳພຸດທະເຈົ້ານີ້ ຄືມີຄວາມໝາຍທີ່ເລິກເນາະ ອາຈານເນາະ. ເລິກເຊິ່ງ. ໂດຍ ເລິກເຊິ່ງ ຄືພຽງແຄ່ໄປພໍໃຈແມ່ນບໍ່ອາຈານ ໄປກຳໜັດໃນສິ່ງນັ້ນນະ. ລາຄະ ນັນທິ ຕັນຫາ ໃນສິ່ງໃດ. ໂດຍ ນັ້ນເພິ່ນເອີ້ນວ່າ ຜູ້ເກາະ ຜູ້ຂ້ອງ ຜູ້ກ່ຽວແລ້ວ ເອີ້ນວ່າ ໂດຍ ສັດເປັນຜູ້ເກາະ ຜູ້ຂ້ອງ ຜູ້ກ່ຽວ. ໂດຍ ບໍ່ເຖິງຂັ້ນຕ້ອງລະເມີແບບທາງໂລກເຮົາເຂົ້າໃຈເນາະ ອາຈານເນາະ ກໍຖືວ່າເພີນແລ້ວເນາະ ອາຈານເນາະ. ໂດຍ ສຳຄັນເພິ່ນໃຫ້ເຮົານັ້ນເພີນໃຫ້ມັນນ້ອຍລົງ. ໂດຍ ເຖິງວ່າມັນຍັງມີຢູ່ ຍັງພໍໃຈໃນເຫັນຕາເຫັນຮູບງາມຢູ່ ຫູຟັງສຽງມ່ວນຢູ່ ດັງໄດ້ກິ່ນ ລີ້ນລົດສຳຜັດ ນຶກຄິດຢູ່. ໂດຍ ເອີ້ນວ່າໃຫ້ມັນເຫັນການເກີດການດັບຂອງມັນ ວ່າທຸກສິ່ງຢ່າງນີ້ມັນກະປ່ຽນແປງເດ້ ມັນບໍ່ທ່ຽງ ມັນບໍ່ແນ່ນອນ. ໂດຍ ມີເກີດຂຶ້ນແລ້ວກະຕັ້ງຢູ່ ແລ້ວກະດັບໄປ. ຖ້າຜູ້ໃດເຫັນຈັ່ງຊີ້ແດ່ ກະຖືວ່າຜູ້ນັ້ນບໍ່ເພີດເພີນໃນສິ່ງທີ່ເປັນທຸກ. ໂດຍ ຖ້າບໍ່ເພີດເພີນໃນສິ່ງທີ່ເປັນທຸກ ຜູ້ນັ້ນກະຊິພົ້ນຈາກທຸກໄດ້. ໂດຍ ກໍມີອີກສູດໜຶ່ງອາຈານ ເພິ່ນວ່າໃຫ້ພິຈາລະນາຢ່າງລະອຽດໃນເລື່ອງວ່າຄວາມແກ່ຫັ້ນວ່າອາຈານ. ເຮົາມີຄວາມແກ່ເປັນທຳມະດາ ຍ່ອມບໍ່ລ່ວງພົ້ນຄວາມແກ່ໄປໄດ້ຫັ້ນນະ. ພິຈາລະນາເຫັນຢູ່ໃນນີ້ ຜູ້ນັ້ນກໍຊິໄປລະຄວາມເພີດເພີນໃນຄວາມໜຸ່ມຫັ້ນນະອາຈານ. ບາງຄົນນີ້ປະໝາດ ເອີ້ນວ່າປະໝາດເນາະ ອົງສຳມາສຳພຸດທະເຈົ້າວ່າປະໝາດໃນຄວາມເປັນໜຸ່ມຫັ້ນນະ. ປະໝາດ ຫຼືວ່າເພີດເພີນໃນຄວາມເປັນໜຸ່ມຫັ້ນແຫຼະ ວ່າ ໂອ້ຍ ເຮົາຍັງໜຸ່ມຢູ່ ຍັງມີເວລາຫຼາຍຢູ່ຈັ່ງຊີ້ນະ. ເລື່ອງທຳມະທຳໂມ ເລື່ອງຄຸນງາມຄວາມດີນີ້ຍັງບໍ່ຮອດເວລາເທື່ອດອກ ຕ້ອງເປັນຄົນເຖົ້າຄົນແກ່ຈັ່ງຊີ້ນະເນາະອາຈານເນາະ. ໃຫ້ພິຈາລະນາວ່າເຮົາຊິບໍ່ລ່ວງພົ້ນຄວາມແກ່ໄປໄດ້ເນາະ ກໍຢຸດຄວາມເພີນ. ບັດນີ້ພິຈາລະນາວ່າເຮົາມີຄວາມເຈັບໄຂ້ເປັນທຳມະດາເນາະ ຍ່ອມບໍ່ລ່ວງພົ້ນຈາກຄວາມເຈັບໄຂ້ໄດ້ປ່ວຍໄປໄດ້. ກໍຊິໄປລະຄວາມເພີນໃນເລື່ອງເອີ້ນວ່າ ໃນເລື່ອງຄວາມບໍ່ມີພະຍາດເນາະອາຈານເນາະ. ເພີນເຮົາປະໝາດໃນຄວາມບໍ່ມີໂລກຫັ້ນນະ ວ່າເຮົາ ໂອ້ຍ ຊິບໍ່ເປັນຫຍັງງ່າຍດອກຫັ້ນນະ. ເຫັນໝູ່ ເຫັນຄູ່ ເຫັນພໍ່ ເຫັນແມ່ ເຫັນຍາດຕິພີ່ນ້ອງ ເຫັນຜູ້ໃດເຈັບເກົ້າເມົາຫົວ ຫຼືເປັນໂລກອັນຕ່າງໆນານາ ເປັນຫວັດເປັນໄອ ເຮົາກໍປະໝາດຢູ່ ໂອ້ຍ ເຮົາບໍ່ເປັນຫຍັງດອກຫັ້ນນະ. ກໍເປັນເຫດໃຫ້ບໍ່ສັ່ງສົມຄຸນງາມຄວາມດີເນາະອາຈານເນາະ. ອັນນີ້ເອີ້ນວ່າເພີນໃນຄວາມບໍ່ມີໂລກ. ແລະໃຫ້ພິຈາລະນາຄວາມຕາຍ ເຫັນວ່າເຮົາມີຄວາມຕາຍເປັນທຳມະດານະ ບໍ່ລ່ວງພົ້ນຈາກຄວາມຕາຍໄປໄດ້ ກໍຊິໄປລະຄວາມເພີນໃນເລື່ອງອັນວ່າໃນຊີວິດ ເນາະ ວ່າ ໂອ້ ເຮົາມີຊີວິດຍືນຍາວ ບໍ່ຕາຍງ່າຍດອກຊີ້ນະ ຊິເຮັດຄຸນງາມຄວາມດີຕໍ່ພໍ່ຕໍ່ແມ່ເນາະ ຊິຕັ້ງໃຈຮ່ຳຕັ້ງໃຈຮຽນ ຫຼືວ່າຊິຫຍັງກໍມີເວລາຫຼາຍຢູ່ວ່າຊະ ບໍ່ຕາຍງ່າຍດອກຊີ້ນະ ເຫັນບໍ່ອາຈານ? ແຕ່ວ່າມັນກໍບໍ່ແນ່ເດ້ເນາະອາຈານເນາະ ໜຸ່ມໆກໍຕາຍ ເຖົ້າໆກໍຕາຍ ແມ່ນຫຍັງກໍຕາຍເດ້ຫັ້ນນະ ອັນນີ້ກໍເປັນລະຄວາມເພີນນັ້ນໄດ້ ແລ້ວກໍມີອີກ ໂດຍ ບໍ່ແນ່ນອນເນາະ ໂດຍ ແລ້ວກໍມີອີກວ່າ ພິຈາລະນາວ່າເຮົາຕ້ອງພັດພາກຈາກຂອງຮັກ ຂອງຫວງ ຂອງທີ່ເຮົາມັກ ເຮົາພໍໃຈເປັນທຳມະດາເນາະ ບໍ່ລ່ວງພົ້ນຈາກການພັດພາກຈາກກັນໄປໄດ້ເນາະ ແລະເຮົາຊິບໍ່ປະໝາດໃນຄວາມເພີນວ່າ ເຮົາຊິຢູ່ນຳກັນຈົນເບື່ອກັນວ່າຊະ ລະຫວ່າງຜົວເມຍລູກເຕົ້ານີ້ ບໍ່ເຂົ້າໃຈກັນຈານ ວ່າຊິມີມື້ໃດມື້ໜຶ່ງຊິພັດພາກຈາກກັນຈັ່ງຊີ້ນະ ຢູ່ນຳກັນກໍບໍ່ເກີນ 100 ປີ ຊິມົວແຕ່ໄປອຸບໄປອັ່ງໄປແຄ້ນໄປອຸບອັ່ງແຄ້ນແໜ້ນສອງໃສ່ກັນຈັ່ງຊີ້ນະ ຈົນເວົ້າກັນບໍ່ເຂົ້າໃຈ ໃຫ້ພິຈາລະນາວ່າເຮົາຊິພັດພາກຈາກກັນເປັນທຳມະດາ ບໍ່ລ່ວງພົ້ນຈາກການພັດພາກຈາກຂອງນີ້ໄປໄດ້ ກໍຊິໄປລະຄວາມເພີນໃນການທີ່ເອີ້ນວ່າ ຍຶດຖືໃນການທີ່ວ່າບໍ່ພັດພາກຈາກກັນຫັ້ນນະ ວ່າມັນທ່ຽງຕະຫຼອດເວລາ ແລ້ວກໍມີອີກວ່າເຮົາພິຈາລະນາວ່າເຮົາມີກຳເປັນຂອງຂອງຕົນເນາະອາຈານເນາະ ແມ່ນວ່າມີກຳເປັນທີ່ເພິ່ງອາໄສ ມີກຳເປັນບໍ່ເກີດ ມີກຳເປັນພວກພ້ອງນະ ຜູ້ໃດໄດ້ທຳກຳໃດໄວ້ເນາະ ກັນລະຍານັງວາ ຄືດີກໍຕາມ ປາປະກັງວາ ຊົ່ວກໍຕາມນະ ຜູ້ນັ້ນຈະໄດ້ຮັບຜົນຂອງກຳນັ້ນໆ ອາຈານເນາະ ທຳດີກໍຕາມ ທຳຊົ່ວກໍຕາມ ຈະໄດ້ຮັບຜົນຂອງກຳນັ້ນໆ ຄັນຜູ້ໃດພິຈາລະນາແນວນີ້ນະ ຜູ້ນັ້ນກໍຊິບໍ່ປະໝາດໃນການທຳກຳ ຄືດ້ວຍກາຍວາຈາໃຈ ດັ່ງທີ່ເຮົາວ່າມາເນາະອາຈານເນາະ ຄືດັ່ງທີ່ອາຈານວ່າມາ ຄືຜູ້ທີ່ຈະປະກອບກາຍທຸດຈະລິດເນາະ ວາຈີທຸດຈະລິດ ມະໂນທຸດຈະລິດ ຫຼືວ່າຊິປະກອບກາຍສຸດຈະລິດ ວາຈີສຸດຈະລິດ ມະໂນສຸດຈະລິດ ກໍຍ່ອມພິຈາລະນາກຳນີ້ແຫຼະເນາະອາຈານເນາະ ຊິລະຄວາມເພີນ ກໍສາມາດລະຄວາມເພີດເພີນໄດ້ ໂດຍ ຫຼືອີກອັນໜຶ່ງ ພຸດອົງກໍເວົ້າແບບເອົາສັ້ນໆ ເພິ່ນເວົ້ານະ ໂດຍ ຄືວ່າຜູ້ໃດຢູ່ກັບກາຍະຄະຕາສະຕິ ຜູ້ນັ້ນເອີ້ນວ່າເໝືອນຢູ່ກັບອະມະຕະ ນັ້ນກໍຄືເໝືອນລະຄວາມເພີດເພີນນັ້ນແຫຼະນະ ໂດຍ ຄືມີສະຕິຢູ່ກັບກາຍໂຕນີ້ ອັນນີ້ຍິ່ງງ່າຍເນາະອາຈານເນາະ ຍິ່ງງ່າຍໂຕນີ້ ສະບາຍ ໂດຍ ຜູ້ໃດຢູ່ກັບກາຍນີ້ ມີຈິດຢູ່ກັບກາຍ ຜູ້ນັ້ນຢູ່ກັບຄວາມບໍ່ປະໝາດເລີຍ ໂດຍ ຖ້າວ່າຕາຍຕອນໃດກໍຖືວ່າຄຸ້ມຄ່າແລ້ວ ໂດຍ ເພາະເປັນຜູ້ບໍ່ປະໝາດເດ້ ຈິດບໍ່ສົ່ງອອກຈາກກາຍ ຄືວ່າບໍ່ເພີນຕາມອາລົມເນາະອາຈານເນາະ ບໍ່ເພີນຕາມອາລົມ ໂດຍ ເຖິງວ່າເປັນພົບກໍຖືວ່າເປັນພົບທີ່ດີນະ ພົບທີ່ຖືກຕ້ອງ ເຖິງວ່າຊິເປັນພົບຢູ່ ແຕ່ເປັນພົບທີ່ເອີ້ນວ່າເຂົ້າເຖິງອະມະຕະໄດ້ ເປັນພົບທີ່ເໝາະສົມແລ້ວເນາະອາຈານເນາະ ເອີ້ນວ່າຢູ່ກັບກາຍະຄະຕາສະຕິ ຄືມີຈິດຢູ່ກັບກາຍ ລະນັ້ນທີ່ມັນຄິດໄປໃສ ໂອ້ ຮູ້ປັບ ກັບມາຢູ່ກັບກາຍ ຮູ້ລົມ ລົມເຂົ້າລົມອອກເນາະອາຈານເນາະ ຮູ້ວ່າລົມເຂົ້າ ຮູ້ລົມ ຄິດໄປເລື່ອງເລັກໆ ກັບມາ ຄິດໄປອະດີດ ກັບມາ ຄິດໄປອະນາຄົດ ກັບມາ ໂດຍ ຄິດໃນປັດຈຸບັນນີ້ມັນອຸກອັ່ງ ມັນທຸກຫຼາຍ ກັບມາຢູ່ກັບກາຍ ໂດຍ ຢູ່ກັບກາຍຊິເຮັດໃຫ້ຫຼາຍ ເຮັດໃຫ້ຫຼາຍເທົ່າໃດ ນັ້ນກໍເອີ້ນວ່າເປັນຜູ້ປາລົບຄວາມພຽນຢູ່ຕະຫຼອດເວລາ ອັນນັ້ນເອີ້ນວ່າເປັນຜູ້ມີຄວາມພຽນເຜົາກິເລດ ມີສຳປະຊັນຍະ ມີສະຕິ ຖອນຄວາມພໍໃຈ ແລະ ພໍໃຈໃນໂລກອອກເສຍໄດ້ ໂດຍ ຄວາມໝາຍວ່າສຳປະຊັນຍະ ພໍມີຄວາມພຽນແລ້ວນີ້ ຢ່າວ່າເຮົາຢາກເຮັດອັນນີ້ ນີ້ເອີ້ນວ່າພຽນເຜົາກິເລດແລ້ວເດ້ນີ້ ໂດຍ ແລ້ວມີສຳປະຊັນຍະ ຄືຮູ້ຕົວເຮົານັ່ງຢູ່ກໍໄດ້ ຢືນ ຍ່າງ ນັ່ງ ນອນ ຄູ່ ຢຽດ ເຄື່ອນໄຫວໄປມາ ສະດຸດບົງຊົງຈີວອນ ຫຼືທຳໜ້າທີ່ການງານຫຍັງທຸກຢ່າງ ໃນສະຕິອະທິຖານການງານນັ້ນກໍຕາມ ແລ້ວຄວາມຄິດນັ້ນເປັນໄປເພື່ອໄປສູ່ການພະຍາບາດບຽດບຽນບໍ ຄັບແຄ້ນບໍ ລະຖິ້ມປ່ອຍໃຫ້ໄວ ມີສະຕິຮູ້ຢູ່ຈັ່ງຊີ້ ກໍຖືວ່າຜູ້ນັ້ນມີສຳປະຊັນຍະ ແລ້ວມີສະຕິ ໂດຍ ຖອນຄວາມພໍໃຈບໍ່ພໍໃຈ ຄືວ່າລະອອກໄປເລື້ອຍໆ ເກີດຂັ້ນໃດກໍ ເພາະເຮົາຊິເຫັນທຳມະຊາດມັນເປັນ ບໍ່ແມ່ນວ່າມື້ໜຶ່ງເຮົາຊິຫາສຸກຕະຫຼອດບໍ່ໄດ້ ໂດຍ ຫຼືຊິຫາທຸກຕະຫຼອດກໍບໍ່ໄດ້ ຫຼືຊິຄິດເສີຍໆເບິດມື້ກໍບໍ່ໄດ້ ມັນຍ່ອມເກີດດັບນະອາຈານ ມັນມີການເກີດດັບ ຊັ້ນພະອົງຈະເອີ້ນວ່າເຫັນການເກີດການດັບຂອງເວທະນາ ເກີດດັບປ່ຽນແປງຢູ່ຕະຫຼອດ ໄປ ເກີດຂຶ້ນເກີດດັບໄປ ສຸກກໍຕາມ ທຸກກໍຕາມ ບໍ່ສຸກບໍ່ທຸກກໍຕາມ ລວມຢູ່ໃນຄວາມທຸກອັນດຽວກັນ ໂດຍ ນະ ເປັນຫຍັງວ່າລວມໃນຄວາມທຸກ ເພາະວ່າສິ່ງໃດບໍ່ທ່ຽງ ເພິ່ນວ່າຊິເປັນທຸກ ມັນປ່ຽນແປງ ໂດຍ ຈະເປັນທຸກ ສິ່ງໃດເປັນທຸກ ສິ່ງນັ້ນບໍ່ແມ່ນຕົວຂອງເຮົາ ມັນປ່ຽນເລື້ອຍ ປ່ຽນເລື້ອຍ ຜູ້ເຫັນຢູ່ຈັ່ງຊີ້ນະ ຢູ່ກັບກາຍຊີ້ ນັ້ນຜູ້ເຫັນຖືກຕ້ອງຕາມຄວາມເປັນຈິງ ແລ້ວຈະເຫັນວ່າ ໂອ້ ສິ່ງເຫຼົ່ານີ້ຍັງບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ ບໍ່ແມ່ນຕົວຕົນຂອງເຮົາ. ໂດຍ ຫຼືເຫັນເລິກເຊິ່ງຂຶ້ນອີກວ່າ ສິ່ງເຫຼົ່ານີ້ ສິ່ງທັງຫຼາຍທັງປວງບໍ່ແມ່ນຕົວເຮົາຂອງເຮົາ. ໂດຍ ຄືມັນເປັນທຳມະຊາດ ມັນປ່ຽນແປງຢູ່ເນາະອາຈານເນາະ. ມັນປ່ຽນ ຊັ້ນຢູ່ກັບລົມຫາຍໃຈ. ໂດຍ ທີ່ວ່າມັນປ່ຽນນີ້ ມັນປ່ຽນເພາະຫຍັງອາຈານ? ປ່ຽນເພາະເຫດປັດໄຈ ຫຼືວ່າປ່ຽນເພາະຜີສາງເທວະດາ ພະເຈົ້າບັນດົນບັນດານ ແມ່ນຫຍັງ? ມັນປ່ຽນເພາະວ່າເຫດປັດໄຈຂອງມັນ. ເມື່ອສິ່ງນີ້ມີ ສິ່ງນີ້ຈຶ່ງມີ, ເມື່ອສິ່ງນີ້ບໍ່ມີ ເພາະຄວາມເກີດຂຶ້ນຂອງສິ່ງນີ້ ສິ່ງນີ້ເກີດຂຶ້ນ, ເພາະຄວາມຈາງຄາຍດັບໄປຂອງສິ່ງນີ້ເກີດໄປ, ເມື່ອສິ່ງນີ້ມີ ສິ່ງນີ້ກໍບໍ່ມີ. ເພາະມັນເປັນໄປຕາມເຫດປັດໄຈ ມັນບໍ່ໄດ້ເປັນໄປຕາມໃຈເຮົາ. ໂດຍ ຫຼືເຮົາເຂົ້າໃຈສີ່ແຖວນີ້ກໍໄດ້ ເມື່ອມີສິ່ງນີ້ ມັນສິ່ງນີ້ຈະມີເດ້. ໂອ້ ເມື່ອມີຜັດສະ ມັນຈະມີເວທະນາ. ເມື່ອມີເວທະນາ ມັນຈະມີຕັນຫາ. ຍ້ອນບໍ່ລະວັງເນາະອາຈານເນາະ. ໂອ້ ມັນມີຕັນຫາແລ້ວ ເພິ່ນວ່າລະນັນທິ ຄວາມເພີດເພີນ. ໂດຍ ເຫັນຄວາມຈາງຄາຍດັບໄປແຫ່ງຕັນຫາ. ໂດຍ ເພິ່ນວ່າ ຄືຄວາມຈາງຄາຍດັບໄປ ອຸປາທານ ພົບ ຊາດ ຊະລາ ມັນກໍໄຫຼໄປເລີຍ. ໂດຍ ເພິ່ນວ່າປຸຖຸຊົນຜູ້ບໍ່ໄດ້ຍິນໄດ້ຟັງອາຈານ ເມື່ອມີຜັດສະ ຜູ້ບໍ່ໄດ້ຟັງ. ໂດຍ ແລ້ວກໍເກີດເວທະນາແລ້ວ ຍ່ອມບໍ່ຮູ້ເຫັນຕາມທີ່ເປັນຈິງ ເຫັນບໍ່? ແລ້ວຈຶ່ງໄປເພີນໃນອາລົມນັ້ນອາຈານເນາະ ແລ້ວເກີດມີຕັນຫາ ມີອຸປາທານ. ແຕ່ວ່າສຳລັບສາວົກ ຫຼືວ່າອະລິຍະສາວົກເນາະ ຜູ້ທີ່ໄດ້ຍິນໄດ້ຟັງເນາະອາຈານ ໃນເມື່ອເກີດຜັດສະ ເວທະນາເກີດຂຶ້ນແລ້ວ ຊິຮູ້ເຫັນຕາມທີ່ເປັນຈິງ ເຫັນບໍ່ອາຈານ ວ່າສິ່ງນີ້ຍ່ອມບໍ່ທ່ຽງເນາະ ອາໄສກັນແລ້ວເກີດຂຶ້ນ ແລ້ວກໍມີປົກກະຕິແຫ່ງຄວາມປ່ຽນແປງ ມີປົກກະຕິແຫ່ງຄວາມຈາງຄາຍ ມີປົກກະຕິແຫ່ງຄວາມດັບສະຫຼາຍເປັນທຳມະດາ. ຜູ້ນັ້ນຍ່ອມບໍ່ເພີດເພີນໃນອາລົມນັ້ນ ແມ່ນບໍ່ອາຈານເນາະ? ຜູ້ບໍ່ເພີດເພີນ ຊື່ວ່າສິ້ນນັນທິເນາະອາຈານເນາະ ນັນທິໝົດ ກໍຊື່ວ່າສິ້ນລາຄະ. ໂດຍ ລາຄະ ນັນທິມັນສິ້ນໄປ. ໂດຍ ທັງສອງສິ່ງນີ້ສິ້ນໄປ ຊື່ວ່າຈິດຫຼຸດພົ້ນແລ້ວດ້ວຍດີ. ເອີ້ນວ່າຈິດຫຼຸດພົ້ນດ້ວຍດີ ຄືຈິດບໍ່ມີບັນຫາຕໍ່ສິ່ງນັ້ນເນາະອາຈານເນາະ. ເມື່ອຈິດຫຼຸດພົ້ນດ້ວຍດີແລ້ວ ພະອົງກໍຍັງວ່າຈິດນັ້ນກໍດຳລົງຢູ່. ໂດຍ ຈິດນັ້ນກໍລ່າເລີງຢູ່. ໂດຍ ຈິດນັ້ນກໍເອີ້ນວ່າ ເປັນຈິດທີ່ມີສະຕິສຳປະຊັນຍະຄຸ້ມຄອງ. ເປັນຈິດທີ່ເປັນທຳມະຊາດຂອງມັນ. ໂດຍ ທີ່ມັນດຳລົງຢູ່ ໂດຍເຫັນວ່າ ເອີ້ນວ່າມັນປາສະຈາກລາຄະ ໂທສະ ໂມຫະ. ບໍ່ມີເຫດປັດໄຈໃຫ້ເສົ້າໝອງອີກແລ້ວ. ບໍ່ມີເຫດປັດໄຈທີ່ຈະໃຫ້ມັນເສົ້າໝອງ. ມັນເຫັນກົດທຳມະຊາດເກີດຂຶ້ນ ຕັ້ງຢູ່ດັບໄປ ມັນມີ ມັນຈະເຫັນຂອງມັນເປັນເອງ. ອາຈານເຫັນຄວາມບໍ່ທ່ຽງນີ້ນະ ເຫັນແນວໃດແລ້ວຊິເບື່ອໜ່າຍນະ? ເບື່ອໜ່າຍນີ້ມັນເບື່ອແນວໃດອາຈານ ທີ່ວ່າເບື່ອໜ່າຍນີ້ນະ? ບາງທີຄົນທັງຫຼາຍຊິບໍ່ເຂົ້າໃຈເດ້ເນາະ. ຄວາມໝາຍເບື່ອໜ່າຍໃນທີ່ນີ້ຕາມຫຼັກພຸດທະອົງນີ້ຄືເຫັນວ່າເມື່ອຕາເຫັນປັບຊີ້ນະ ເບື່ອໜ່າຍ ມັນບໍ່ຢາກເອົາ ມັນບໍ່ຢາກໄປຕັ້ງຢູ່ດົນຫັ້ນນະຈິດ. ຈິດອັນນີ້ມັນບໍ່ໄປຕັ້ງໃນຮູບດົນ ບໍ່ໄປຕັ້ງໃນສຽງ ໃນກິ່ນ ໃນລົດ. ເຫັນແລ້ວມັນເຫັນ ມັນຈະເຫັນເກີດແລ້ວມັນຕ້ອງດັບ ເຫັນເກີດດັບ ເຫັນເກີດດັບ ເຫັນເກີດດັບ. ເມື່ອນັ້ນເຂົາເຫັນຈັ່ງຊີ້ຫຼາຍໆເທົ່າໃດ ເຂົາຈະເຫັນວ່າ ມັນຈະເຫັນໂລດວ່າ ຕົວມັນທີ່ແທ້ຈິງກັບສິ່ງເຫຼົ່ານີ້ມັນຄົນລະອັນ. ໂດຍ ມັນເກີດດັບຢູ່ນະ ຄົນລະອັນເລີຍ ມັນຈະແມ່ນອັນດຽວກັນ. ໂດຍ ບາດນີ້ເຮົາຈະເຂົ້າໃຈແລ້ວວ່າ ວິນຍານມັນເປັນພຽງແຕ່ວ່າເກີດດັບຢູ່ໃນສີ່ຂັນ ໃນຮູບ ເວທະນາ ສັນຍາ ສັງຂານເທົ່ານັ້ນ ແລ້ວມັນຈະເຂົ້າໃຈຕົວມັນເອງເລີຍວ່າ ໂອ້ ເຮົານີ້ມັນຈະບໍ່ໄດ້ຕາຍເກີດກັບວິນຍານ ເພາະວິນຍານມີການເກີດດັບ. ໂດຍ ໂດຍ ມີການເກີດການດັບ ມີການເກີດດັບ ມີການເກີດດັບຢູ່ສີ່ວິນຍານ. ໂດຍ ໂອ້ ເຮົາຈະເຂົ້າໃຈແລ້ວ ໂອ້ ວິນຍານເປັນທາດທຳຮູ້ແຫ່ງການເກີດດັບໃນສີ່ຂັນເທົ່ານີ້ ມັນຊິໃຫ້ມັນໄປຮູ້ສິ່ງອື່ນນີ້ເປັນໄປບໍ່ໄດ້. ມັນຮູ້ໄດ້ແຕ່ສ່ຳນີ້ຫັ້ນນະ. ໂດຍ ວິນຍານມັນມີຢູ່ແບບນີ້. ອັນນີ້ເອີ້ນວ່າເບື່ອໜ່າຍນະ ບໍ່ແມ່ນເບື່ອແບບບໍ່ຢາກເຫັນ ບໍ່ຢາກຮູ້ ບໍ່ຢາກຢູ່ເນາະອາຈານເນາະ. ບໍ່ແມ່ນ. ໂດຍ ອັນນັ້ນແທ້ ແບບເຮົາເຂົ້າໃຈຜິດກັນ. ໂດຍ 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 ສ່ວນຫຼາຍຄົນເຂົ້າໃຈຜິດວ່າ ໂອ້ ເບື່ອ ອັນນີ້ລະເບື່ອແບບຄືກັນກັບບໍ່ຢາກເຂົ້າຢາກນ້ຳ ເບື່ອໜ່າຍຫຍັງຈັ່ງຊັ້ນ. ບໍ່ແມ່ນເດ້. ບາງຄົນຈົນໄປຂ້າຕົວຕາຍນີ້ເນາະອາຈານເນາະ. ອັນນັ້ນມັນບໍ່ແມ່ນຫຼັກທຳຂອງພະອົງ. ໂດຍ ຫຼັກທຳພຸດທະອົງຄວາມໝາຍເບື່ອໜ່າຍຈາງຄາຍກຳໜັດດັດບໍ່ເຫຼືອເປັນໄປເພື່ອນິບພານ. ໂດຍ. ບໍ່ແມ່ນວ່າເບື່ອໜ່າຍແລ້ວບໍ່ຢາກຢູ່ ບໍ່ຢາກກິນ ບໍ່ຢາກ ບໍ່ເຮັດອີ່ຫຍັງ ເຊີຍໆ ມີແຕ່ຢາກຕາຍຢ່າງດຽວ ອັນນັ້ນ ໂດຍ ມັນເຂົ້າໃຈຜິດຫຼັກທຳ ຜິດທາງແລ້ວເນາະອາຈານເນາະ ຜິດທາງ ມັນບໍ່ເປັນສຳມາທິດຖິ. ສະຫຼຸບແລ້ວເບື່ອໜ່າຍກໍຄືວ່າເຫັນຢູ່ວ່າມັນບໍ່ທ່ຽງ ມັນຕັ້ງຢູ່ດັບໄປເນາະ ມັນເກີດດັບ ແລ້ວມັນໄວ້ໃຈບໍ່ໄດ້ເນາະອາຈານເນາະ ມັນຮູ້ຢູ່ວ່າມັນໄດ້ມາ ມັນຈະຊິດັບໄປ ຄືໄດ້ລາບ ມັນປ່ຽນໄປ ໂດຍ ຄືໄດ້ລາບມາຈັ່ງຊີ້ ມັນກໍຕ້ອງເສື່ອມໄປແມ່ນບໍ່ອາຈານເນາະ ໄດ້ຍົດມາກໍຕ້ອງ ໂດຍ ສຸກກໍເສື່ອມ ໂດຍ ໄດ້ສັນລະເສີນ ບາງຄັ້ງກໍມີນິນທາ ໂດຍ ມີນິນທາຄູ່ກັນມາ ມັນມີຢູ່ລະບົບຢູ່ຈັ່ງຊີ້ ໂດຍ ໂລກ ພວກເຂົາໄປແບກບັນຫາ ມັນກໍມີບັນຫານະອາຈານ ໄປແບກບັນຫາ ຄືລະຄວາມເພີດເພີນໃນອາລົມໃຫ້ໄວ ດີທີ່ສຸດ. ໂດຍ ກໍສະຫຼຸບຄືເຫັນມັນເກີດຂຶ້ນຕັ້ງຢູ່ໃນນັ້ນເນາະອາຈານເນາະ ໄດ້ສ່ຳໃດກໍໃຊ້ໂລດ ໂດຍ ມີລາບ ມີຍົດ ມີຫຍັງກໍມີສ່ຳໃດກໍພໍໃຈເທົ່ານັ້ນເນາະອາຈານເນາະ ແຕ່ວ່າກໍພະຍາຍາມເຮັດຄວາມດີຕໍ່ໄປເນາະອາຈານເນາະ. ໂດຍອາຈານ ເອົາໃຫ້ຖືກຕ້ອງ ໂດຍ ມາເຖິງຊ່ວງສຸດທ້າຍຂອງລາຍການແລ້ວເນາະອາຈານເນາະ ຕໍ່ໄປກໍຖືວ່າເປີດສາຍໜ້າໄມເນາະອາຈານເນາະ ໃຫ້ອອກຕົນຍາດໂຍມທາງບ້ານໄດ້ໂທເຂົ້າມາສົນທະນາກັບພະອາຈານ ເວລານີ້ກະເນາະ ເພິ່ນເປີດສາຍໜ້າໄມເນາະ ຈະເລີນພອນອອກຕົນຍາດໂຍມ ຜູ້ທີ່ວ່າມີບັນຫາ ຫຼືວ່າມີຂໍ້ທຳມະຢາກສົນທະນາ ກະໂທເຂົ້າມາໄດ້ເນາະ ທີ່ເບີເກົ່າ ເບີ 030-2821 ນະ 030-2821 ນະ ຜູ້ໃດມີບັນຫາ ມີຂໍ້ທຳ ຢາກສົນທະນານະ ຫຼືຢາກໃຫ້ອາຈານເພິ່ນອະທິບາຍຄວາມກະຈ່າງແຈ້ງໃຫ້ເຮົາ ກໍຈະເລີນພອນເນາະ ໂທເຂົ້າມາໄດ້ ຕາມຂໍ້ທຳທີ່ໄດ້ສົນທະນາກັບພະອາຈານໄປກໍດີ. ທີ່ຈິງມັນກໍເປັນເລື່ອງບໍ່ຍາກ ການລະນັ້ນ ທີ່ຢູ່ໃສມັນກໍໄດ້ລະເດ້ ບໍ່ແມ່ນວ່າຊິໄປລະຕັ້ງແຕ່ນັ່ງກໍຈັ່ງລະ ບໍ່ແມ່ນເດ້. ອໍ ຕາເຫັນຮູບຢູ່ໃສກໍລະໄດ້ ຫູຟັງສຽງ ດັງດົມກິ່ນ ລີ້ນສົມລົດ ກາຍສຳຜັດ ໃຈນຶກຄິດ ຄືບໍ່ໃຫ້ຈິດໄປຜູກຕິດໃນອາລົມນັ້ນ ບໍ່ໃຫ້ຈິດນັ້ນໄປເພີນໃນອາລົມນັ້ນຢ່າງແຮງກ້າ ບໍ່ຈິດຜູກຕິດໃນອາລົມນັ້ນ. ອໍ ສະຫຼຸບແລ້ວຢູ່ສະຖານທີ່ໃດກໍໄດ້ບໍ່ອາຈານ? ກໍໄດ້ເບິດ. ໂດຍ ຖ້າເມື່ອມີຜັດສະນີ້ກໍຖືວ່າ ໂດຍ ເຂົ້າໃຈມັນໄດ້. ຢູ່ອິລິຍາບົດໃດກໍໄດ້ເນາະອາຈານເນາະ ອິລິຍາບົດໃດກໍໄດ້. ໂດຍ ເພາະວ່າເຮົາຈະພົ້ນທຸກເດ້ ເກີດມານີ້ ໂດຍ ເພື່ອຈະໃຫ້ມັນພົ້ນທຸກ ກໍຄືເຫັນກົດທຳມະຊາດສິ່ງທີ່ມັນມີ ຄົນຈັ່ງພົ້ນທຸກໄດ້. ໂດຍ ຄືບາງຄົນກໍເຂົ້າໃຈນະວ່າ ໂອ້ ຄັນມີທຸກແລ້ວຕ້ອງແລ່ນເຂົ້າວັດຢ່າງດຽວຈັ່ງຊີ້ນະອາຈານເນາະ. ສະແດງວ່າອາຈານນີ້ເວົ້າມາໃຫ້ວ່າລະໄດ້ເນາະອາຈານເນາະ ປະຕິບັດໄດ້ທຸກອິລິຍາບົດເນາະອາຈານເນາະ ຢູ່ໃສກໍໄດ້ ຢູ່ໃສກໍໄດ້ລະ. ໂດຍ ແຕ່ວ່າລະຄວາມເພີດເພີນ ເຮົາບໍ່ໄປຕັ້ງມັນຢູ່ດົນ. ໂດຍ ມັນເກີດຈັ່ງໃດກໍລະຖິ້ມປ່ອຍວາງ ຢູ່ກັບກາຍະຄະຕາສະຕິນີ້ດີທີ່ສຸດ. ໂດຍ ມີສະຕິຢູ່ກັບກາຍ ຢູ່ຢືນ ຢູ່ຍ່າງ ຢູ່ນັ່ງ ຢູ່ກໍຕາມ ຈິດມັນຮູ້ຈັກວ່າ ມັນກໍໄດ້ເດ້. ແລ້ວບໍ່ແມ່ນວ່າຊິໄປຄຶ່ງເຮັດຕະຫຼອດດອກ ເລື່ອງຝຶກຈິດອັນນີ້ ມັນໄດ້ພໍດີ ພໍດີເນາະ. ໂດຍ ມີສາຍເຂົ້າມາເນາະອາຈານ ຂໍອະນຸຍາດຮັບສາຍ. ຮັລໂຫຼ ປິດວິທະຍຸກ່ອນໄດ້ບໍ່ເນາະ? ອາຈານເນາະ ຈະເລີນພອນຄັບຕົນ. ປິດວິທະຍຸກ່ອນໄດ້ບໍ່ເນາະ? ມັນ ໂດຍ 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 ມັນສະທ້ອນນີ້. ການໄປກະທຳບຸນນີ້ນະ ລະນ້ອຍລະ ໄປກະທຳບຸນແລ້ວຈິດໃຈນີ້ນະ ແຕ່ວ່າຮອດເວລາຖວາຍປັດໄຈຍະທານ ອັນນັ້ນອັນນີ້ນະ ຖວາຍປັດໄຈຍະທານບໍ ອຸທິດສາຍາດນຳສ່ວນບຸນກຸສົນບໍ ແລ້ວກໍນອນແລ້ວບໍ່ມີເວລາຢູ່ເນາະ ແລ້ວກໍໄປທຳງານອື່ນໆຢູ່ ຄືໃນນັ້ນຫັ້ນ ອັນບຸນຊ່ວງບຸນກຸສົນ ກຸສົນເທົ່ານັ້ນຫັ້ນ ມັນໄດ້ບໍ່ ຫຼືວ່າພໍໃຈບໍ່ ຫຼືບໍ່ພໍໃຈ ແຕ່ວ່າໃຈໄປທານແລ້ວ ແຕ່ບໍ່ໄດ້ລົບໄດ້ໄຫວ້ຕອນຖວາຍປັດໄຈຍະທານ. ມີແຕ່ເທົ່ານັ້ນບໍ? ໂດຍ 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 ຈະເລີນພອນ ຮັບຟັງທາງວິທະຍຸເນາະ. ຈະເລີນພອນຍາດໂຍມທັງຫຼາຍເນາະ ເລື່ອງການໄປໃຫ້ທານ ເລື່ອງຄົນກໍວ່າບໍ່ໄດ້ຮັບອະນຸໂມທະນາ ບໍ່ໄດ້ຢາດນ້ຳ ບໍ່ຫຍັງ ກໍຊິໄດ້ບໍ່ ເລື່ອງບຸນ. ໂດຍ ທີ່ຈິງຕາມຫຼັກທຳຂອງພຸດທະອົງແລ້ວ ເພິ່ນເອີ້ນວ່າ ຜູ້ມີຈິດທີ່ເຈດຕະນາ ແລ້ວເປັນກຳເດ້. ເຈດຕະນາຫັງ ພິກຂະເວ ກຳມັງ ວັດຖາມິ ເຈດຕະນາເປັນຕົວກຳ. ຖ້າເຮົາເຈດຕະນາໃນທາງທີ່ດີແລ້ວ ມັນກໍເປັນກຸສົນ ມັນກໍເປັນກຳດີໃນໂຕແລ້ວ. ໂດຍ ເຖິງເພິ່ນຊິໃຫ້ພອນ ຫຼືບໍ່ໄດ້ໃຫ້ພອນ ຊິຢາດນ້ຳບໍ່ຢາດນ້ຳ ມັນກໍໄດ້ໃນໂຕ. ໂອ້ ຕາມຫຼັກທຳເພິ່ນວ່າຊີ້ ແຕ່ ະລັກຂອງພຸດທະອົງ ເພິ່ນກະໃຊ້ຄຳວ່າ ເອີ້ນວ່າ ຖ້າວ່າມີສັດທາອັນເຫຼື້ອມໃສ ມີຈາຄະອັນພໍ ແລະ ມີຝ່າມືອັນຊົມຊື່ນຍິນດີ ແລະ ການໃຫ້ການເສຍສະຫຼະ ດ້ວຍຄວາມເຫຼື້ອມໃສແລ້ວ ເຮັດຢູ່ໃສກະມີຜົນຢູ່ທີ່ຫັ້ນ ມີຜົນດີ ອານິສົງດີເນາະອາຈານເນາະ ລະຄວາມທີ່ມັນກະໄດ້ຫັ້ນນະ ໂດຍ ບໍ່ແມ່ນວ່າ ໂອ້ ມັນໂຍມໄປຈົນວ່າເບິດບ້ານແລ້ວ ຊິໃຫ້ລໍເຄນເທື່ອລະອັນ ລະອັນ ລະອັນ ລະອັນນີ້ ມັນໄດ້ຊ່ວຍກ່ອນ ໂດຍ ແຕ່ຫຼັກຂອງພຸດທະອົງບໍ່ ມັນມີວິທີຫຼາຍ ເພິ່ນກະຂຽນບາດດຽວກະໄດ້ ໂດຍ ທານດ້ວຍທາງວາຈາກະໄດ້ ໃຫ້ບອກເພິ່ນ ຂ້ານ້ອຍມີເຈດຕະນາໃຫ້ແກ່ສົງ ແລ້ວແຕ່ສົງຈະພິຈາລະນາກະໄດ້ເລີຍ ຫຼືວ່າທານດ້ວຍມືຕົວເອງ ເໝືອນກັບສັດຕະບຸລຸດ ຫຼືວ່າມີໂອກາດກະໄດ້ສະດັບຮັບຟັງທຳນຳ ເພາະວ່າການຟັງທຳນັ້ນມັນຈະແກ້ໄຂບັນຫາໄດ້ດີຫັ້ນນະ ເຖິງເຮົາຊິຍັງທຸສິນຢູ່ ເຮັດຜິດແດ່ ພາດແດ່ ຖືກແດ່ ໄດ້ແດ່ ເສຍແດ່ຫັ້ນນະ ໂດຍ ແຕ່ເມື່ອໄດ້ສະດັບຮັບຟັງນະ ມັນຈະ ເມື່ອໃດເຮົາຕື່ນປັບ ໂອ້ ເຮົາກະຫຼົງຜິດມາດົນເນາະ ເທົ່າໃດປີນະ ມັນກະຕື່ນໄດ້ ມັນກະດີເລີຍເດ້. ນັ້ນເອີ້ນວ່າການໃຫ້ທານນະ ເຮົາຄືຍາດໂຍມທັງຫຼາຍເນາະ ຖ້າຢູ່ ມັນຂຶ້ນກັບຢູ່ທີ່ວ່າເຮົາເຮັດໃຫ້ຖືກຕ້ອງແລ້ວມັນກະດີລະ ເຖິງບໍ່ໄດ້ຮັບ ບໍ່ໄດ້ຮັບພອນຢາດນ້ຳ ບໍ່ໄດ້ອະນຸໂມທະນາອີ່ຫຍັງນຳ ເພິ່ນກະຖືມັນໄດ້ໃນໂຕແລ້ວ ເພາະມັນຂຶ້ນກັບຢູ່ການເຈດຕະນາ ໂດຍ ເພາະໃນຄັ້ງພຸດທະການເພິ່ນກະບໍ່ໄດ້ມີອັນທີ່ວ່າຢາດນ້ຳອີ່ຫຍັງກັນດອກ ມີແຕ່ວ່າຜູ້ມີສັດທາເຫຼື້ອມໃສ ແລ້ວກະໂດຍການໃຫ້ທານແດ່ ຮັກສາສິນແດ່ ພາວະນາແດ່ ເທົ່ານີ້ກະໄດ້ລະ ກະຖືປະເສີດສຸດແລ້ວຫັ້ນນະ ມັນເປັນບຸນເປັນກຸສົນໃນໂຕລະ ເຮັດຄວາມດີຄວາມງາມຢູ່ບ້ານຢູ່ເຮືອນ ໜ້າທີ່ການງານກະໄດ້ສະບາຍ ບັດຍາມມີວຽກກະໄປວຽກ ຍາມມີການກະໄປການ ໜ້າທີ່ຂອງເຮົານັ້ນແຫຼະ ເຮັດໜ້າທີ່ໃຫ້ຖືກຕ້ອງໝົດລະດີ ເປັນອັນນັ້ນ ຍາດໂຍມທັງຫຼາຍເນາະ ຖືວ່າມັນເປັນບຸນເປັນກຸສົນໃນໂຕຢູ່ແລ້ວເນາະ. ກະຫວັງວ່າຊິມີຄວາມກະຈ່າງແຈ້ງເນາະ ໃນການທຳບຸນ ຫຼືວ່າຄຸນງາມຄວາມດີ ຢ່າງອາຈານໄດ້ວ່າໄປ ຄືຄົນສ່ວນຫຼາຍກະເອີ້ນວ່າມັກມີບັນຫາແນວນີ້ອາຈານເນາະ ທານບາງທີກະ ໂອ້ ບໍ່ໄດ້ເຂົ້າວັດເຂົ້າວານີ້ນະ ທານແຕ່ຢູ່ແຕ່ບ້ານແຕ່ເຮືອນ ຄືຊິເປັນບຸນບໍ່ນີ້ນະ ບໍ່ໄດ້ເຂົ້າໄປຫາໃຫ້ເພິ່ນຮອດວັດຮອດວານີ້ນະ ກະມີບັນຫາຢູ່ເນາະອາຈານເນາະ. ມັນກະໄດ້ຄືກັນ ນະ ເພາະວ່າເຮົາມີ ມັນໄດ້ສິນນຳ ມັນກະແຮ່ງດີນະ ທານແບບມີສິນນະ ໂອ້ ກະຄືໃຫ້ອະໄພທານ ໂດຍ ໃຫ້ອະພະຍາປະຊາທານ ໃຫ້ອະເວລະທານ ຄືວ່າໃຫ້ອະໄພແກ່ຜູ້ອື່ນສັດອື່ນນີ້ ບໍ່ບຽດບຽນ ໂດຍ ຜູ້ອື່ນສັດອື່ນ ບໍ່ຈອງເວນແກ່ຜູ້ອື່ນສັດອື່ນນີ້ ກະແຮ່ງທານຢ່າງມີສິນອີກດ້ວຍ ໂດຍ ອໍ ໃຫ້ວັດຖຸກະໄດ້ ທານທາງກາຍ ວາຈາ ໃຈ ອັນຜິດນີ້ ມັນແຮ່ງທານຢ່າງມີສິນ ຖ້າໄດ້ພາວະນາອີກ ຢູ່ກັບກາຍະຄະຕາສະຕິໄປເລື້ອຍໆ ເລື້ອຍໆ ກະແຮ່ງດີອີກ ໂດຍ ອານິສົງຂອງທານກະແຮ່ງເພີ່ມຂຶ້ນ ໂດຍ ໂດຍ ແລ້ວມີສາຍເຂົ້າມາອີກເນາະອາຈານ ຈະເລີນພອນ ຮັບສາຍ ຈະເລີນພອນ ຈະເລີນພອນອາຈານ ຂ້ານ້ອຍຂໍຖາມໄປ ພວກອອກເງິນມື້ເງິນຫຍັງຫັ້ນນະ ອອກໄປໃຫ້ເຂົາເຈົ້າຢືມ ແລ້ວເຂົາເຈົ້າມາເດືອດຮ້ອນເຖິງຜູ້ອອກເງິນຢືມຫັ້ນນະ ລະຜິດກັນຖຽງກັນ ອາຈານລອງແກ້ໄຂວ່າບັນຫານີ້ ສົມມຸດວ່າໄປດ່າເຂົາ ໄປປ້ອຍເຂົາ ແລ້ວມັນໄດ້ບຸນບໍ່ ຫຼືໄດ້ບາບ? ພວກໃຫ້ກູ້ຢືມໃນພວກເປັນແມ່ຫວຍບໍ່ ອັນ ໃຫ້ເຂົາເຈົ້າຢືມເງິນໜຶ່ງນະ ແລ້ວເກັບເງິນບໍ່ທັນໃຈ ແລ້ວຮ້າຍເຂົາ ຫຼືວ່າ ຜູ້ໃດຮ້າຍ? ເຈົ້າໜີ້ຮ້າຍບໍ່ ຫຼືວ່າລູກໜີ້ຮ້າຍ? ລູກໜີ້ຮ້າຍເຈົ້າໜີ້ ລູກໜີ້ຮ້າຍເຈົ້າໜີ້ ເປັນເງິນກຳບໍ່ ເປັນບາບອີ່ຫຍັງ? ທີສອງມາ ຖາມວ່າຜູ້ໃດເປັນບາບເນາະ? ອັນຖາມວ່າອັນຜູ້ໃດເປັນບາບ? ອໍ ເຈົ້າຂອງເງິນນະເປັນບາບ ແລ້ວສ່ວນລູກໜີ້ເປັນບາບ. ອໍ ອັນທີສອງມາຄືເຂົາເຈົ້າໄດ້ລົດໄດ້ຫຍັງ ເຂົາເຈົ້າໄປສູດລົດນ້ຳລົດຫຍັງ ສູດແລ້ວ ແລ້ວມາແລ້ວຍັງຂີ່ລົດໄປແລ້ວຍັງຕຳນັ້ນຕຳນີ້ ເຂົາເຈົ້າລະວ່າ ໂອ້ຍ ສູດແລ້ວກໍຍັງບໍ່ໄດ້ຜົນອີ່ຫຍັງ. ສອງຄຳຖາມນີ້ລະອາຈານ. ຈະເລີນພອນ ຖ້າຟັງທາງວິທະຍຸເນາະ ແມ່ອອກ. ໂດຍ ນິມົນ. ກະຈະເລີນພອນຍາດໂຍມເນາະ ທີ່ເລື່ອງໃຜຊິເປັນບາບເນາະ ທີ່ວ່າຜູ້ ໂດຍ ເຈົ້າໜີ້ ແລະ ລູກໜີ້ເນາະ ເພາະລູກໜີ້ ໂດຍ ກໍໄປຖາມ ເຈົ້າໜີ້ ເຈົ້າໜີ້ເນາະ ເຈົ້າໜີ້ໄປຖາມ ເຈົ້າໜີ້ໄປຖາມ ໂດຍ ແລ້ວຮ້າຍກັນ ໄປຖາມແລ້ວກໍບໍ່ໄດ້ ເກີດໂມໂຫໂທໂສ ເກີດໂລບໂກດຫຼົງເກີດຂຶ້ນ. ຕາມຫຼັກທຳຂອງພຸດທະອົງນີ້ ກໍເພິ່ນຈະເອີ້ນວ່າ ຖ້າວ່າບຽດບຽນກັນແລ້ວກໍຖືວ່າເປັນອະກຸສົນ ເປັນບາບເດ້ ບໍ່ວ່າເຈົ້າໜີ້ ຫຼື ລູກໜີ້. ໂດຍ. ຊັ້ນຈະເອີ້ນວ່າສຳຄັນໂຕນີ້ ເຮົາຕ້ອງມີສິນຂໍ້ທີສາມເດ້ ເພາະເລື່ອງການໃຫ້ຊັບ ເອີ້ນວ່າການໃຫ້ຊັບນີ້ ເຖິງບໍ່ລັກກໍຕາມ ແຕ່ວ່າເປັນການຢືມກັນ ເອົາແຕ່ຂອງຜູ້ອື່ນໃຫ້ ຫຼືໃຫ້ໂດຍການຢືມ ຫຼືບໍ່ຢືມກໍຕາມ ພະອົງກໍວ່າແລ້ວເປັນທຸກໃນໂລກ ກໍເປັນໜີ້ເປັນທຸກໃນໂລກ. ແຕ່ຫຼັກທຳຂອງພະອົງນີ້ ເພິ່ນຈະເອີ້ນວ່າ ຕ້ອງມີຄວາມຊື່ສັດຕໍ່ກັນ ຈັ່ງຊີ້. ໂດຍ. ເຖິງວ່າເປັນໄປແລ້ວເນາະ ຜູ້ຢືມໄປແລ້ວ ເຮົາກະ ຜູ້ທວງກະພະຍາຍາມທວງໃນທາງທີ່ດີ ເວົ້າດີ ໃຊ້ວາຈາ. ໂດຍ ວາຈາກໍບໍ່ບຽດບຽນເນາະ ອາຈານເນາະ. ໃຊ້ວາຈາທີ່ ຈິດກໍຕັ້ງໄວ້ດີເນາະ ອາຈານເນາະ ບໍ່ຕ້ອງບຽດບຽນ. ໃຊ້ຕາມຫຼັກທຳຂອງພຸດທະອົງນີ້ຈະເອີ້ນວ່າ ມັນຈະຄ່ອຍດີນຳກັນ. ໂດຍ ໂດຍ. ຊື່ສັດຕໍ່ກັນແລ້ວມັນກິນດົນກິນນານຫັ້ນນະ ມັນກໍບໍ່ສ້າງກຳ. ຊິເປັນເພື່ອນກັນເປັນຢູ່ດົນເນາະ ອາຈານເນາະ ເພື່ອນຮ່ວມໂລກ ຮ່ວມບ້ານ ຮ່ວມເມືອງກັນໄປດົນ. ແນ່ນອນແຫຼະເນາະ ຜູ້ໃຫ້ໝູ່ຢືມ ເຮົາກໍຢາກໄດ້ຄືນ. ໂດຍ ກໍເປັນທຸກສ່ວນໜຶ່ງເນາະ ອາຈານເນາະ. ເປັນທຸກໃນໂລກຄືກັນ. ໂດຍ. ແຕ່ຊັ້ນພຸດທະອົງເພິ່ນກໍຈະເອີ້ນວ່າ ຫວນເບິ່ງການ ທຸກຄົນນີ້ຕ້ອງມີສິນ ຖ້າມີສິນ ຊິຢືມຫຼາຍຢືມໜ້ອຍ ມັນກໍມີຄວາມຊື່ສັດ. ໂດຍ. ຫຼືດອກເບ້ຍທັນບໍ່ທັນນີ້ ມັນກໍຂຶ້ນຄວາມຊື່ສັດ ແລະ ດ້ວຍການບອກກັນດ້ວຍວາຈາ. ໂດຍ. ອັນຄວນວ່າທັນກໍວ່າທັນ ອັນໃດຄວນບໍ່ທັນກໍຕ້ອງວ່າບໍ່ທັນ. ມັນຈັ່ງຕົກລົງກັນໄດ້ເນາະ ອາຈານ. ຕົກລົງກັນໄດ້ ບໍ່ແມ່ນວ່າມີຢູ່ກໍແກ້ງວ່າບໍ່ມີ. ຕົວະ. ບໍ່ມີແກ້ງວ່າມີ. ໂດຍ. ຕົວະກັນຊີ້ ຖືວ່າມັນບໍ່ຊື່ສັດ ເປັນການສ້າງເວນ. ສ້າງເວນສ້າງໄພເນາະ ອາຈານເນາະ. ສ້າງໄພພະຍາບາດກັນ ມັນບໍ່ແລ້ວ. ໂດຍ. ມັນ ພຸດທະອົງເພິ່ນຈຶ່ງໃຊ້ຫຼັກທຳຕົວນີ້ໃຫ້ແກ່ຍາດໂຍມທັງຫຼາຍເນາະ. ໂດຍ. ທີ່ຈິງຄົນເຮົາກໍພໍມີເຫດຜົນນຳກັນຢູ່ເນາະ ອາຈານເນາະ. ຄັນເວົ້າກັນ ກໍຄ່ອຍເວົ້າຄ່ອຍວ່າກັນ ກໍຍັງດີນະ ຍາດໂຍມທັງຫຼາຍ ບໍ່ໃຊ້ອາລົມຮ້າຍຫຼາຍ. ໂດຍ. ເອົາ ແລ້ວບັດນີ້ຍັງຂໍ້ສຸດທ້າຍ ອາຈານ ເວລາກໍຊິໝົດແລ້ວເນາະ. ຂໍ້ສຸດທ້າຍວ່າໄປສູດນ້ຳລົດນ້ຳມົນມາແລ້ວ ບາງທີຍັງຂັບລົດໄປຕຳຫັ້ນຕຳນີ້ ຢຽບຫັ້ນຢຽບນີ້ ຍັງເອີ້ນວ່າບໍ່ໝົດເຄາະໝົດສວຍເນາະ ນ້ຳມົນບໍ່ມີຜົນບໍ່ ເຄີຍວ່າແນວນັ້ນບໍ່ອາຈານ? ທີ່ຈິງກະ ອັນເວົ້າເລື່ອງມົນ ນ້ຳມົນ ອັນນີ້ມັນບໍ່ແມ່ນຂອງພຸດເດ້ ມັນເປັນຂອງພາມເຂົາ. ໂດຍ. ເຮົາໄປຖື ໄປຖືແລ້ວບັດນີ້ວ່າອັນນີ້ແມ່ນຂອງພຸດທະເຈົ້າ ນີ້ມັນກໍຜິດແລ້ວເດ້. ບໍ່ແມ່ນທາງແລ້ວເນາະອາຈານ. ບໍ່ແມ່ນທາງ ທີ່ຈິງນີ້ ໂດຍ ບໍ່ຕ້ອງຖືດີກວ່າ ຍາດໂຍມທັງຫຼາຍເນາະ. ພຸດທະອົງວ່າ ມົງຄຸນທີ່ດີດ້ວຍກາຍວາຈາໃຈ ບໍ່ວ່າປະພຶດມື້ເຊົ້າ ມື້ສວຍ ມື້ແລງ ໃຫ້ຄວາມບໍ່ສຸຈະລິດ ນັ້ນເປັນມົງຄຸນທີ່ດີທີ່ສຸດຂອງພຸດທະອົງຂອງເຮົາ. ໂດຍ. ເພາະສິ່ງນັ້ນນີ້ມັນເປັນມົນຕະມົນຕາ ມົນຂອງພວກພາມທີ່ເຮົາເຄີຍເຊື່ອເຄີຍຖືກັນມາດົນແລ້ວ. ສະຫຼຸບແລ້ວກໍຢູ່ດ້ວຍຄວາມບໍ່ປະໝາດນີ້ແຫຼະເນາະອາຈານເນາະ. ໂດຍອາຈານ ຮອດທ້າຍລາຍການເນາະ ເວລາກໍສິ້ນສຸດ ກໍຂໍນິມົນອາຈານໃຫ້ພອນ ຂອບຕົນຍາດໂຍມທາງບ້ານເນາະອາຈານ. ສຸດທ້າຍເນາະ ທີ່ສຸດທ້າຍທີ່ໄດ້ກ່າວຫຼັກສິນຫຼັກທຳມາໃນຊ່ວງນີ້ເນາະ ກັບພະອາຈານບຸນເລີຍ ໄດ້ສົນທະນາທຳ ແລ້ວກໍຕອບບັນຫາຕົນຍາດໂຍມ ກໍຂໍໃຫ້ຕົນຍາດໂຍມຈົ່ງມີຄວາມສຸກຄວາມຈະເລີນ ໃນສິນໃນທຳດ້ວຍກັນທຸກທ່ານທຸກຄົນເທີ້ນ. ສາທຸ.